ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ນຳສະເໜີຂ່າວເຊົ້າໃນມື້ນີ້ ໂຄສົກອາປິງ ພ້ອມດ້ວຍ ເຈົ້າ ຂ້າພະເຈົ້າ ດວງວິເສດ ມິດທິຍາພອນ ນຳສະເໜີຂ່າວເຊົ້າມື້ນີ້. ເຊິ່ງວ່າຂ່າວເຊົ້າມື້ນີ້ກໍມີຫຼາກຫຼາຍຂ່າວມານຳສະເໜີຕໍ່ທ່ານຜູ້ຊົມຕາມເຄີຍ ແລະ ພິເສດ ມື້ນີ້ພວກເຮົາຈະມາສະເຫຼີຍຜູ້ ເຈົ້າ ທີ່ໄດ້ມາຮ່ວມກິດຈະກຳຕອບຄຳຖາມກັບຂ່າວເຊົ້າອະລຸນວັນໃໝ່ກັບພວກເຮົາ, ເຊິ່ງວ່າກິດຈະກຳພວກເຮົາກໍໄດ້ດຳເນີນມາໄລຍະໜຶ່ງແລ້ວ, ເຊິ່ງເປັນກິດຈະກຳເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ເຊິ່ງວ່າມາຕິດຕາມນຳກັນວ່າມື້ນີ້ແມ່ນໃຜເປັນຜູ້ໂຊກດີທີ່ວ່າໄດ້ມາຮ່ວມຕອບຄຳຖາມໃນມື້ວານນີ້ກັບພວກເຮົາ. ເຈົ້າ. ທ່ານຜູ້ຊົມ, ຂ່າວເຊົ້າທຳອິດ ພວກເຮົາຈະໄປຕິດຕາມຮັບຊົມທີ່ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ໃຫ້ກຽດເຂົ້າຮ່ວມຊົມ ແລະ ມອບຂັນລາງວັນການແຂ່ງຂັນເຕະບານຊາຍຊິງຂັນນາຍົກລັດຖະມົນຕີແຫ່ງ ສປປ ລາວ ລະດູການ 2024-2025. ວັນທີ 8 ມີນາ 2025 ຜ່ານມານີ້ ທີ່ສະໜາມກິລາກາງແຂວງຈຳປາສັກ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍທ່ານເຈົ້າແຂວງຈຳປາສັກ, ທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານສະຫະພັນບານເຕະແຫ່ງຊາດລາວ ແລະ ຜູ້ໃຫ້ການສະໜັບສະໜູນ ໄດ້ໃຫ້ກຽດເຂົ້າຮ່ວມຊົມການແຂ່ງຂັນເຕະບານຊິງຂັນນາຍົກລັດຖະມົນຕີປະຈຳລະດູການນີ້. ເຊິ່ງນັດຊິງຊະນະເລີດເປັນການພົບປະກັນລະຫວ່າງສະໂມສອນເອສລາກັບສະໂມສອນຊ້າງນ້ອຍ. ຜ່ານການແຂ່ງຂັນ, ຜົນປາກົດວ່າສະໂມສອນເອສລາເອົາຊະນະສະໂມສອນຊ້າງນ້ອຍ 2 ປະຕູຕໍ່ 1 ໃນການຕໍ່ເວລາພິເສດ 30 ນາທີ ພາຍຫຼັງເວລາປົກກະຕິ 90 ນາທີ ສະເໝີກັນ 1 ປະຕູຕໍ່ 1. ສະໂມສອນເອສລາສ້າງປະຫວັດສາດຄວ້າແຊ້ມຄັ້ງທຳອິດ ໄດ້ຮັບຂັນຊະນະເລີດ, ຫຼຽນລາງວັນ ແລະ ເງິນລາງວັນ 200 ລ້ານກີບ. ຂະນະທີ່ອັນດັບສອງ ສະໂມສອນຊ້າງນ້ອຍໄດ້ຮັບຫຼຽນລາງວັນ ແລະ ເງິນລາງວັນ 50 ລ້ານກີບ, ສ່ວນລາງວັນຄູ່ຝຶກດີເດັ່ນໄດ້ແກ່ທ່ານ ບຽງ ຊູນາ ຄູ່ຝຶກສະໂມສອນເອສລາ, ນັກກິລາຍິງປະຕູຫຼາຍທີ່ສຸດແມ່ນ ປີເຕີ ພັນທະວົງ ຈາກສະໂມສອນເອສລາ ຍິງໄດ້ 11 ປະຕູ, ນັກຮັບປະຕູດີເດັ່ນໄດ້ແກ່ ກົບ ໂລກພະທິບ ຈາກສະໂມສອນເອສລາ ລົງສະໜາມສີ່ນັດ ເສຍໜຶ່ງປະຕູ ແລະ ນັກກິລາດີເດັ່ນເປັນຂອງ ກີ້ ດາວອນ ສຸວັນນີ ຈາກສະໂມສອນຊ້າງນ້ອຍ. ການແຂ່ງຂັນບານເຕະຊິງຂັນທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ປະຈຳປີ 2025 ແມ່ນໄດ້ເລີ່ມການແຂ່ງຂັນນັບແຕ່ວັນທີ 23 ມັງກອນ 2025 ມີ 16 ທີມເຂົ້າຮ່ວມ ຄື ຈາກລີກສູງສຸດແປດທີມ ແລະ ຈາກລາວລີກ 2 ອີກແປດທີມ. ເຊິ່ງຮອບຊິງຊະນະເລີດມີແຟນບານເຂົ້າຮ່ວມຊົມຫຼາຍກວ່າ 5,000 ຄົນ ດ້ວຍບັນຍາກາດຟົດຟື້ນມ່ວນຊື່ນ. ໃນວັນທີ 9 ມີນາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍບັນດາທ່ານຮອງລັດຖະມົນຕີ ກະຊວງ ອົງການທີ່ກ່ຽວຂ້ອງ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານຢູ່ແຂວງເຊກອງ ໂດຍມີທ່ານ ເລັກໄຫຼ ສີວິໄລ ເຈົ້າແຂວງແຂວງເຊກອງ ພ້ອມດ້ວຍຄະນະນຳຂອງແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ໃຫ້ການຕ້ອນຮັບ ແລະ ຮ່ວມເຄື່ອນໄຫວເຮັດວຽກ. ໃນໂອກາດນີ້, ທ່ານນາຍົກລັດຖະມົນຕີ ແລະ ຄະນະໄດ້ໄປຢ້ຽມຢາມໂຮງງານປຸງແຕ່ງເຫຼົ້າວາຍຂອງບໍລິສັດອິນແປງການຄ້າຂາອອກຂາເຂົ້າຈຳກັດຜູ້ດຽວ ຢູ່ເມືອງທ່າແຕງ. ໂຮງງານດັ່ງກ່າວແມ່ນລິເລີ່ມຄົ້ນຄວ້າສູດປຸງແຕ່ງເຫຼົ້າວາຍໃນປີ 2005 ແລະ ຮອດປີ 2008 ຈຶ່ງໄດ້ສ້າງຕັ້ງໂຮງງານ, ໂດຍເລີ່ມປຸງແຕ່ງເຫຼົ້າວາຍສີ່ຊະນິດ ຄື ເຫຼົ້າວາຍໝາກຂາມປ້ອມ, ເຫຼົ້າວາຍໝາກຈັນ, ເຫຼົ້າວາຍໝາກໜອດ ແລະ ເຫຼົ້າວາຍໝາກກ້ວຍ. ຜ່ານການປຸງແຕ່ງ ແລະ ຈຳໜ່າຍຜະລິດຕະພັນດັ່ງກ່າວ ແມ່ນໄດ້ຮັບຄວາມນິຍົມຊົມຊອບບໍລິໂພກຈາກສັງຄົມເປັນຢ່າງດີ, ເຮັດໃຫ້ໄດ້ຮັບການຢັ້ງຢືນເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ ໃນຕົ້ນປີ 2017. ມາຮອດປີ 2023 ກໍໄດ້ປຸງແຕ່ງເຫຼົ້າວາຍເພີ່ມຕື່ມສອງຊະນິດ ຄື ເຫຼົ້າວາຍກາເຟ ແລະ ເຫຼົ້າວາຍໝາກຂາມປ້ອມພິເສດ. ປັດຈຸບັນໂຮງງານດັ່ງກ່າວສາມາດຜະລິດປຸງແຕ່ງເຫຼົ້າວາຍເພື່ອຈຳໜ່າຍພາຍໃນປະເທດໄດ້ປະມານ 20,000 ຂວດຕໍ່ປີ, ໃນນັ້ນຂວດຂະໜາດ 375 ມິນລີລິດ ປະມານ 12,000 ຂວດ ແລະ ຂວດຂະໜາດ 750 ມິນລີລິດ ປະມານ 8,000 ຂວດ. ໃນໂອກາດດຽວກັນ, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດມີຄຳເຫັນໂອ້ລົມ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການຄົ້ນຄວ້າສູດ ແລະ ປຸງແຕ່ງເຫຼົ້າວາຍມີຜົນສຳເລັດ ທັງເຕີບໃຫຍ່ທາງດ້ານປະລິມານ ແລະ ຄຸນນະພາບເປັນກ້າວໆ, ເຊິ່ງຜົນສຳເລັດດັ່ງກ່າວໄດ້ປະກອບສ່ວນຫຼຸດຜ່ອນການນຳເຂົ້າເຫຼົ້າວາຍຈາກຕ່າງປະເທດ, ສ້າງວຽກເຮັດງານທຳໃຫ້ປະຊາຊົນໃນທ້ອງຖິ່ນ ແລະ ນຳໃຊ້ໝາກໄມ້ພື້ນເມືອງຂອງທ້ອງຖິ່ນໃຫ້ເກີດປະໂຫຍດສູງສຸດ, ໂດຍສະເພາະແມ່ນການສ້າງມູນຄ່າເພີ່ມ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງເມືອງ, ຂອງແຂວງໄດ້ພໍສົມຄວນ. ອັນສຳຄັນ, ທ່ານໄດ້ເນັ້ນໜັກໃຫ້ເຈົ້າຂອງກິດຈະການດັ່ງກ່າວເອົາໃຈໃສ່ຕື່ມບາງດ້ານ, ເປັນຕົ້ນແມ່ນສືບຕໍ່ຍົກລະດັບມາດຕະຖານເຕັກນິກຂອງໂຮງງານໃຫ້ສູງຂຶ້ນເລື້ອຍໆ, ພ້ອມທັງຮັກສາມາດຕະຖານດ້ານຄຸນນະພາບຂອງເຫຼົ້າວາຍໃຫ້ມີຄວາມຕໍ່ເນື່ອງ ແລະ ເປັນເອກະລັກສະເພາະ. ພິຈາລະນາຈົດລິຂະສິດຜົນການສຶກສາຄົ້ນຄວ້າສູດການປຸງແຕ່ງເຫຼົ້າວາຍໄວ້ຄັກແນ່, ເອົາໃຈໃສ່ໂຄສະນາຜະລິດຕະພັນໃຫ້ສັງຄົມຮັບຮູ້ກວ້າງຂວາງ, ພ້ອມທັງຈັດເກັບຜະລິດຕະພັນໄວ້ໃນສະຖານທີ່ ແລະ ອຸນຫະພູມທີ່ເໝາະສົມ, ສືບຕໍ່ຄົ້ນຄວ້າສູດ ແລະ ປຸງແຕ່ງເຫຼົ້າວາຍໝາກໄມ້ຊະນິດຕ່າງໆ ທີ່ປະເທດເຮົາມີທ່າແຮງໃຫ້ເພີ່ມຫຼາຍຂຶ້ນ, ພິຈາລະນາພັດທະນາເຂດທີ່ຕັ້ງໂຮງງານຕິດພັນກັບການບໍລິການດ້ານການທ່ອງທ່ຽວ ເປັນຕົ້ນ ໂຄງລ່າງພື້ນຖານການທ່ອງທ່ຽວ, ທີ່ພັກ, ຮ້ານອາຫານ, ສະຖານທີ່ວາງສະແດງ, ຈຳໜ່າຍຜະລິດຕະພັນຂອງທ້ອງຖິ່ນ, ກິດຈະກຳການທ່ອງທ່ຽວ ແລະ ອື່ນໆ. ຫຼັງຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ສືບຕໍ່ໄປຢ້ຽມຢາມໂຮງງານປຸງແຕ່ງມັນຕົ້ນຄູນມີໄຊ ຈຳກັດຜູ້ດຽວ. ເຫັນວ່າໂຮງງານດັ່ງກ່າວໄດ້ເລີ່ມກໍ່ສ້າງໃນປີ 2018 ແລະ ສຳເລັດໃນປີ 2019 ໂດຍເລີ່ມຜະລິດແປ້ງມັນຕົ້ນໃນປີ 2020. ຄວາມສາມາດໃນການຜະລິດແມ່ນ 354 ໂຕນມັນຕົ້ນດິບຕໍ່ມື້ ຫຼື ເທົ່າກັບ 80 ໂຕນແປ້ງມັນຕົ້ນຕໍ່ມື້, ເຊິ່ງໃນປີ 2024 ມີມັນຕົ້ນດິບປຸງແຕ່ງຜ່ານໂຮງງານປະມານ 152,000 ໂຕນ ແລະ ສົ່ງແປ້ງມັນຕົ້ນຈຳໜ່າຍໄດ້ປະມານ 29,000 ໂຕນ. ດຳເນີນການປຸງແຕ່ງສະເພາະໄລຍະທີ່ມີມັນຕົ້ນດິບສະໜອງໃຫ້ໂຮງງານ ຄືໄລຍະເດືອນຕຸລາຫາເດືອນພຶດສະພາ. ປັດຈຸບັນສາມາດເວົ້າໄດ້ວ່າໂຮງງານປຸງແຕ່ງແປ້ງມັນຕົ້ນແຫ່ງນີ້ ເປັນຜູ້ຮັບຊື້ມັນຕົ້ນດິບຈາກປະຊາຊົນ ແລະ ສົ່ງອອກແປ້ງມັນຕົ້ນຫຼາຍທີ່ສຸດພາຍໃນແຂວງເຊກອງ, ເຊິ່ງຕະຫຼາດຈຳໜ່າຍຫຼັກແມ່ນຕ່າງປະເທດ. ສຳລັບການນຳໃຊ້ແຮງງານມີທັງໝົດ 170 ກວ່າຄົນ, ໃນນັ້ນແຮງງານລາວ 150 ກວ່າຄົນ. ໃນໂອກາດນີ້, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດມີຄຳເຫັນໂອ້ລົມ, ໂດຍໄດ້ເນັ້ນໜັກໃຫ້ເຈົ້າຂອງໂຮງງານເອົາໃຈໃສ່ຄຸ້ມຄອງບັນຫາດ້ານສິ່ງແວດລ້ອມຂອງໂຮງງານໃຫ້ດີ, ເພື່ອບໍ່ໃຫ້ກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ພ້ອມທັງສະໜອງຂໍ້ມູນຄວາມຕ້ອງການມັນຕົ້ນດິບໃຫ້ຂະແໜງການທີ່ກ່ຽວຂ້ອງຂອງແຂວງ ເພື່ອກຳນົດແຜນການຜະລິດມັນຕົ້ນສະໜອງໃຫ້ແກ່ໂຮງງານພຽງພໍໃນແຕ່ລະປີ, ລວມທັງການຮັບປະກັນທາງດ້ານລາຄາໃຫ້ແກ່ປະຊາຊົນຜູ້ຜະລິດ, ໃຫ້ຂະແໜງການກ່ຽວຂ້ອງຂອງແຂວງສົມທົບກວດກາຄືນບັນດາເອກະສານດຳເນີນກິດຈະການໂຮງງານດັ່ງກ່າວ ເພື່ອໃຫ້ຖືກຕ້ອງສອດຄ່ອງ ແລະ ຄົບຖ້ວນ, ລວມທັງການປະຕິບັດພັນທະຕ່າງໆຢ່າງເຂັ້ມງວດ. ໄດ້ມີການສຳເລັດຝຶກອົບຮົມນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງ ສຳລັບການເກັບກຳຂໍ້ມູນຂ່າວສານພູມສາດ ແລະ ການສ້າງແຜນທີ່ເຂດສຳຫຼວດ ແລະ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ແມ່ນໄດ້ຈັດຂຶ້ນໃນລະຫວ່າງວັນທີ 4 ຫາ 8 ມີນາທີ່ຜ່ານມາ ຢູ່ທີ່ທ່າລາດ ເມືອງແກ້ວອຸດົມ ແຂວງວຽງຈັນ. ເຂົ້າຮ່ວມພິທີປິດຊຸດຝຶກອົບຮົມຄັ້ງນີ້ໂດຍທ່ານນາງ ພອນສະລີ ສຸກສະຫວັດ ຫົວໜ້າສູນສະຖິຕິແຫ່ງຊາດ, ຄະນະຊີ້ນຳລະດັບຊາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025, ຜູ້ປະຈຳການ ພ້ອມວິທະຍາກອນ ແລະ ສຳມະນາກອນຕາງໜ້າຂະແໜງສະຖິຕິເຈັດແຂວງພາກກາງທີ່ເຂົ້າຮ່ວມຝຶກອົບຮົມຢູ່ຈຸດທ່າລາດ ເມືອງແກ້ວອຸດົມ ແຂວງວຽງຈັນ. ພາຍຫຼັງສຳເລັດຝຶກອົບຮົມ ເຫັນວ່າສຳມະນາກອນ, ນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງຮັບຮູ້ ແລະ ເຂົ້າໃຈເປັນຈຳນວນສ່ວນໃຫຍ່ກ່ຽວກັບວິທີການເກັບກຳຂໍ້ມູນ GIS ໂດຍນຳໃຊ້ລະບົບ CAPI ເຮັດໃຫ້ສາມາດຮັບປະກັນການດຳເນີນການເກັບກຳຂໍ້ມູນຂ່າວສານພູມສາດ ແລະ ການສ້າງແຜນທີ່ເຂດສຳຫຼວດສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໃຫ້ສຳເລັດຕາມກຳນົດເວລາ ແລະ ມີປະສິດທິພາບສູງ. ນັກເດີນສຳຫຼວດ ແລະ ນັກກວດກາໄດ້ຮຽນຮູ້ກ່ຽວກັບຂັ້ນຕອນ ແລະ ວິທີການໃນການເກັບກຳຈຸດທີ່ຕັ້ງ ແລະ ຂໍ້ມູນຂອງອາຄານ ຫຼື ສິ່ງປຸກສ້າງຕ່າງໆ, ເຊິ່ງປະກອບມີຂໍ້ມູນຈຸດທີ່ຕັ້ງຂອງອາຄານ, ທີ່ຢູ່ຂອງອາຄານ, ສະພາບອາຄານ, ປະເພດອາຄານ, ການນຳໃຊ້ອາຄານ, ຊື່ອາຄານ ແລະ ຈຳນວນທີ່ຢູ່ອາໄສໃນອາຄານ, ເຊິ່ງເປັນບ່ອນອີງໃຫ້ແກ່ການສ້າງແຜນທີ່ເຂດສຳຫຼວດ. ກ່ຽວກັບເລື່ອງການຝຶກອົບຮົມສຳລັບການເກັບກຳຂໍ້ມູນທາງດ້ານໂຄງສ້າງ ແລ້ວກະຕຶກອາຄານ ເພື່ອວ່າກະກຽມໃສ່ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ຂອງພວກເຮົານີ້ ແມ່ນພວກເຮົາກໍມີຄວາມດີໃຈຫຼາຍທີ່ວ່າເບິ່ງຜົນສຳເລັດຂອງການຝຶກອົບຮົມນີ້ກໍເວົ້າແທ້ກໍແມ່ນຖືວ່າໄດ້ຄາດໝາຍ ໃນລະດັບຄາດໝາຍ ເພາະວ່າພວກເຮົາກໍສາມາດບັນລຸໄດ້ຄວາມເຂົ້າໃຈຂອງນັກສຳມະນາກອນທັງໝົດຢູ່ເກີນ 90 ເປີເຊັນ ຖືວ່າມີຄວາມເຂົ້າໃຈດີຫຼາຍ. ແຕ່ວ່າກໍຢູ່ໃນຂອບເຂດທົ່ວປະເທດມາຮອດປັດຈຸບັນນີ້ ຖືວ່າພວກເຮົາກໍໄດ້ສຳເລັດໃນການຝຶກອົບຮົມຢູ່ໃນສີ່ຈຸດ ແຕ່ວ່າຈັດອອກເປັນສອງຄັ້ງ ຖືວ່າແຕ່ລະຊຸດນີ້ກໍຖືວ່າໄດ້ມີຄວາມເຂົ້າໃຈດີ ແລ້ວກໍພວກເຮົາກໍມີຄວາມຄາດຫວັງສູງຕໍ່ກັບການຈັດຕັ້ງປະຕິບັດໃນອະນາຄົດກໍຈະໄດ້ດີເຊັ່ນກັນ. ເພື່ອຮັບປະກັນໃຫ້ເຂົາເຈົ້າໄດ້ກຳແໜ້ນເນາະ ບໍ່ລືມວ່າຊັ້ນຊະ ສິ່ງທີ່ໄດ້ຝຶກໄປຫັ້ນ ກໍແມ່ນວ່າໄດ້ເນັ້ນໃຫ້ເຂົາເຈົ້າສືບຕໍ່ໃນການສຶກສາດ້ວຍຕົນເອງ ໂດຍຄູ່ມື ແລ້ວກະບົດແນະນຳຕ່າງໆ ທີ່ພວກເຮົາໄດ້ກຳນົດໃຫ້ ແລ້ວກະໄດ້ສະໜອງໃຫ້ເຂົາເຈົ້າໄປ ແລະ ທີ່ມີການທົບທວນລະ ພວກເຮົາຈະມີເລື່ອງທີມງານຂອງຢູ່ສູນສະຖິຕິແຫ່ງຊາດ ວ່າເຂົາເຈົ້າມີຄຳຖາມອັນໃດກໍໄດ້ສາມາດຕິດຕໍ່ເຂົ້າມາໄດ້ທຸກເວລາ ເພື່ອໄດ້ສອບຖາມ. ການຝຶກອົບຮົມພາກທິດສະດີກ່ຽວກັບບັນດານິຍາມຕ່າງໆ, ວິທີການຈົດກ່າຍ, ວິທີການແຕ້ມຂອບເຂດ ແລະ ຈັບຈຸດທີ່ຕັ້ງຂອງບັນດາອາຄານ ແລະ ວິທີການນຳໃຊ້ CAPI ເຂົ້າໃນການເກັບກຳຂໍ້ມູນ, ເຮັດໃຫ້ນັກສຳມະນາກອນມີຄວາມຮູ້ ແລະ ເຂົ້າໃຈກອບແນວຄວາມຄິດ, ນິຍາມ, ວິທີການເກັບກຳຂໍ້ມູນໂດຍການນຳໃຊ້ແທັບເລັດ. ຂະບວນການ ແລະ ຂັ້ນຕອນການຈັດຕັ້ງປະຕິບັດການເກັບກຳຂໍ້ມູນ. ສຳລັບການຝຶກອົບຮົມຄັ້ງນີ້ເນາະ ກໍຖືວ່າສ່ວນຫຼາຍພະນັກງານແມ່ນພະນັກງານຈາກເມືອງເນາະ ໃນຂອບເຂດແຂວງ ກໍເຫັນວ່າເພິ່ນເອົາໃຈໃສ່ໃນການເຂົ້າຮ່ວມຝຶກອົບຮົມ ແລະ ຈັດຕັ້ງໄດ້ຕາມວາລະຂອງເຮົາ ກວມເອົາເຖິງ 90 ປາຍເປີເຊັນເນາະ. ພາກທິດສະດີ ແລະ ພາກປະຕິບັດຕົວຈິງຄືກັນເນາະ ເຫັນວ່າອ້າຍນ້ອງເຮົາເອົາໃຈໃສ່ ຄືຕົວຢ່າງເຮົາໄດ້ພາລົງພາກສະໜາມ ກໍຄືລົງຫຼັງຄາເຮືອນໄປແຕ້ມເນາະ ແຕ້ມພິກັດຕົວຈິງເລີຍ ແມ່ນທາງຄູຝຶກເຮົາເອງກໍໄດ້ເອົາໃຈໃສ່ສອນວິທີການແຕ້ມເພິ່ນ ນັກສຳມະນາກອນເຮົາກໍເຮັດໄດ້ດີເນາະ. ຄືເຮົາຮູ້ແຫຼະເນາະ ລະບົບ GIS ເນາະ ມັນກໍຄ່ອນຂ້າງວ່າອີງຫຼັກເປັນສັນຍານອິນເຕີເນັດ. ບັນຫາເບື້ອງຕົ້ນເຮົາກໍແມ່ນສັນຍານອິນເຕີເນັດຫັ້ນແຫຼະ ມັນເຮັດໃຫ້ຄ່ອນຂ້າງຊ້າ ເນື່ອງຈາກວ່າໃນການລົງເກັບເນາະ ເຮົາລົງຫຼາຍຄົນພ້ອມກັນ ແລະ ເຮັດໃຫ້ການດາວໂຫຼດຂໍ້ມູນຫັ້ນ ມັນຄ່ອນຂ້າງຢາກຊ້າ. ແຕ່ທາງພວກເຮົາກໍໄດ້ມີການແກ້ໄຂ ກໍຄືໃຊ້ຢູເຊີອັນຂອງລະດັບຊາດເນາະ ເພື່ອເຂົ້າມາຊ່ວຍ ກໍເຮັດໃຫ້ບັນຫາດັ່ງກ່າວແມ່ນຖືວ່າອັນແກ້ໄຂໄດ້ຕາມສະພາບເນາະ ເຫັນວ່າໄດ້ດີເນາະ. ອັນກ່ອນທີ່ວ່າເຂົາເຈົ້າຊິລົງພາກສະໜາມເນາະ ທາງພວກເຮົາກໍຈະມີແຕ່ງຕັ້ງຄະນະທີມງານປະຈຳຢູ່ທີ່ອັນຫ້ອງການສຳຫຼວດເນາະ ເພື່ອຕິດຕາມໃນລະບົບອອນລາຍເວລາເຂົາແຕ້ມ. ເພາະຄືຕົວຢ່າງຄືຂ້າພະເຈົ້າເນາະ ລົງຕິດຕາມເຂົາເຈົ້າໂດຍກົງ ທີມງານຈະແຕ້ມໃນຮູບແບບອອຟລາຍ ແລ້ວເຂົາເຈົ້າຈະສົ່ງຂໍ້ມູນ ຊິງຂໍ້ມູນເຂົ້າຫາສູນກາງ ທາງເຮົາເອງກໍສາມາດເຂົ້າໄປກວດຂໍ້ມູນໂດຍຜ່ານລະບົບອອນລາຍໄດ້ເລີຍເນາະ. ເຈົ້າ, ສຳລັບອັນການຝຶກອົບຮົມໃນຄັ້ງນີ້ເນາະ ກໍຖືວ່າເປັນການຝຶກອົບຮົມຄັ້ງອັນທີ່ວ່າມີຄວາມໝາຍຄວາມສຳຄັນຫັ້ນແຫຼະ ໃນການອັນເກັບກຳຂໍ້ມູນອັນຂ່າວສານພູມສາດ ໃນການນຳໃຊ້ອັນເຂົ້າໃນການສຳຫຼວດພົນລະເມືອງເນາະ. ເຊິ່ງໃນຄັ້ງນີ້ແມ່ນເພິ່ນສາມາດນຳໃຊ້ແບບລະບົບທັນສະໄໝ ເຊິ່ງຈະມີທັງຄັບປີ້ ແລ້ວກະການແຕ້ມແຜນວາດຈາກດາວທຽມເນາະ ເຂົ້າມາໃນການອັນຝຶກອົບຮົມໃນຄັ້ງນີ້ ເຊິ່ງເຮັດໃຫ້ນັກສຳມະນາກອນ ຫຼືວ່ານັກສຳມະນາກອນໃນບັນດາແຂວງຕ່າງໆນີ້ ມີຄວາມຮູ້ຄວາມເຂົ້າໃຈຫຼາຍຂຶ້ນ ໃນການແຕ້ມແຜນວາດເຮືອນ ບໍ່ວ່າຈະເປັນໂຄງສ້າງອາຄານ ຫຼືວ່າຄຸນລັກສະນະຂອງອັນຄົວເຮືອນ ແລ້ວກະສຳລັບການອັນນຳໃຊ້ອັນໂຕ GIS ນີ້ ແຜນວາດເຂົ້າມານີ້ເນາະ ກະໜຶ່ງກະຄືວ່າມີຄວາມອັນງ່າຍໃນການເກັບກຳຂໍ້ມູນ ເຊິ່ງແຕກຕ່າງຈາກປີຜ່ານມາເນາະ ຄືວ່າປັດຈຸບັນນີ້ເພິ່ນນຳໃຊ້ເຄື່ອງມືທັນສະໄໝ ກະຄືງ່າຍໃນ ຈະມີແບບສອງຢ່າງເນາະ ຈະມີແບບອອຟລາຍ ແລະ ອອນລາຍ. ສຳລັບອັນໂຕອອຟລາຍນັ້ນແມ່ນ ເວລາເຮົາລົງພາກສະໜາມໃນຕົວຈິງ ໄປເຂດທີ່ວ່າຫ່າງໄກແດ່ ບໍ່ມີສັນຍານອິນເຕີເນັດຮັບເຂົ້າໄດ້ເນາະ ເຮົາກໍຈະສາມາດໃຊ້ແບບອອຟລາຍ ເຮັດໃຫ້ອັນງ່າຍໃນການເກັບກຳຂໍ້ມູນ ຈະເຮັດໃຫ້ອັນນັກອັນເດີນເນາະ ເພິ່ນຈະບໍ່ມີຄວາມວິຕົກກັງວົນໃນການອັນເກັບກຳຂໍ້ມູນ ວ່າຂໍ້ມູນຈະເຫ່ຍນະ. ການເກັບກຳຂໍ້ມູນຂ່າວສານພູມສາດ ໂດຍການນຳໃຊ້ລະບົບ CAPI ເຂົ້າໃນການເກັບກຳຂໍ້ມູນອາຄານໃນເຂດສຳຫຼວດ. ຫຼາຍທ່ານອາດມີຄວາມສົງໄສໃນການນຳໃຊ້ແທັບເລັດດ້ວຍລະບົບທີ່ທັນສະໄໝ ໃນການເກັບກຳຂໍ້ມູນຈຸດທີ່ຕັ້ງຂອງບັນດາອາຄານ ແລະ ທີ່ຢູ່ອາໄສ ເພື່ອສ້າງເຂດສຳຫຼວດ ຈະເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວມີຄວາມສະດວກ, ຊັດເຈນ ແລະ ປະຢັດເວລາອີກດ້ວຍ. ການນຳໃຊ້ລະບົບດັ່ງກ່າວເຂົ້າໃນການຈັດຕັ້ງປະຕິບັດໃນການສຳຫຼວດ ຖ້າບ່ອນໃດບໍ່ມີສັນຍານອິນເຕີເນັດ ທີ່ສັນຍານອິນເຕີເນັດບໍ່ຮອດ, ນັກເດີນສຳຫຼວດ ແລະ ນັກກວດກາກໍຈະນຳໃຊ້ລະບົບອອຟລາຍ, ແຕ່ຕ້ອງໄດ້ໂຫຼດຈຸດພິກັດຂອງເຂດ ຫຼື ອາຄານດັ່ງກ່າວໄວ້ ເພື່ອສະດວກແກ່ການແຕ້ມແບບອອຟລາຍ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 7 ມີນາ 2025 ຢູ່ສູນວັດທະນະທຳຈີນປະຈຳລາວ ໄດ້ມີການຈັດນິທັດສະການ ພິບຕາສູ່ສະຫັດສະວັດ ການເປັນມິດຕໍ່ເພື່ອນບ້ານດ້ວຍຄວາມຈິງໃຈທີ່ມີເມດຕາ ໃນຮູບແຕ້ມຖັງຂາຂອງຈີນ ແລະ ກິດຈະກຳເຊື່ອມໄມຕີວັນແມ່ຍິງສາກົນ. ໃຫ້ກຽດເຂົ້າຮ່ວມໂດຍທ່ານນາງ ສິລິກິດ ບຸບຜາ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານນາງ ຫຼີ ຢິງຜິງ ຫົວໜ້າສູນວັດທະນະທຳຈີນປະຈຳລາວ, ມີຕາງໜ້າອົງການຈັດຕັ້ງສະຫະພັນແມ່ຍິງໃນນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານນາງ ຫຼີ ຢິງຜິງ ໄດ້ກ່າວວ່າ ປີ 2025 ເປັນປີແຫ່ງການແລກປ່ຽນວັດທະນະທຳລະຫວ່າງປະເທດຈີນ-ອາຊຽນ. ສູນວັດທະນະທຳຈີນໄດ້ວາງແຜນຊຸດກິດຈະກຳການແລກປ່ຽນວັດທະນະທຳຫຼາຍກິດຈະກຳ, ເຊິ່ງການຈັດນິທັດສະການຄັ້ງນີ້ເປັນກິດຈະກຳໜຶ່ງທີ່ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ໂດຍໄດ້ເຊື້ອເຊີນເອົາບັນດາແມ່ຍິງຈາກບັນດາກະຊວງ ແລະ ນະຄອນຫຼວງວຽງຈັນ ມາຮ່ວມຊົມຮູບແຕ້ມຖັງຂາ, ເຊິ່ງແມ່ນຮູບແບບສິລະປະການແຕ້ມຮູບທີ່ມີເອກະລັກສະເພາະໃນວັດທະນະທຳຊີຈ້າງ. ເນື້ອຫາຂໍ້ມູນຈະກ່ຽວພັນກັບປະຫວັດສາດ, ລະບອບການເມືອງ, ວັດທະນະທຳ ແລະ ຊີວິດທາງສັງຄົມຂອງຊົນເຜົ່າຊີຈ້າງ, ຈົນກາຍເປັນທີ່ຮູ້ຈັກໃນຊື່ສາລານຸກົມຂອງຊົນເຜົ່າຊີຈ້າງ ແລະ ປັດຈຸບັນມີປະຫວັດສາດຍາວນານກວ່າ 1300 ປີ. ນິທັດສະການໃນຄັ້ງນີ້ໄດ້ຄັດເລືອກເອົາຜົນງານຮູບແຕ້ມທັງ 32 ຮູບ. ຜົນງານດັ່ງກ່າວສາມາດເຮັດໃຫ້ປະຊາຊົນລາວເຂົ້າໃຈໃນເຕັກນິກການແຕ້ມ ແລະ ເນື້ອໃນວັດທະນະທຳ ສາສະໜາຂອງປະເທດຈີນອັນອຸດົມສົມບູນໄດ້ຫຼາຍຍິ່ງຂຶ້ນ, ສົ່ງເສີມການແລກປ່ຽນ ແລະ ຄວາມເຂົ້າໃຈຂອງປະຊາຊົນຂອງສອງປະເທດ, ເພີ່ມທະວີສາຍພົວພັນ ແລະ ໄມຕີຈິດມິດຕະພາບລະຫວ່າງປະຊາຊົນສອງຊາດລາວ-ຈີນສູ່ລວງເລິກ. ທ່ານນາງ ສິລິກິດ ບຸບຜາ ໄດ້ກ່າວວ່າ ປະຊາຊົນລາວສ່ວນໃຫຍ່ແມ່ນນັບຖືສາສະໜາພຸດ ແລະ ສິລະປະຮູບແຕ້ມຖັງຄາກໍປຽບສະເໝືອນບົດບັນທຶກຮ່ອງຮອຍຂອງວັດທະນະທຳ, ຮີດຄອງປະເພນີ, ສິລະປະ, ຄວາມເຊື່ອ, ພູມສາດ ແລະ ອື່ນໆ ມາແຕ່ບູຮານະການຂອງຊາວພຸດທະສາສະໜາ, ຖືກຈັດເຂົ້າບັນຊີຕົວແທນມໍລະດົກວັດທະນະທຳນາມມະທຳຂອງມວນມະນຸດ. ການຈັດງານນິທັດສະການຄັ້ງນີ້ບໍ່ພຽງແຕ່ສະແດງໃຫ້ເຫັນຄວາມສະຫງ່າງາມຂອງວັດທະນະທຳ ແລະ ສິລະປະຂອງຈີນເທົ່ານັ້ນ, ແຕ່ຍັງໝາຍເຖິງການຮັບຮູ້ ແລະ ຄວາມເຂົ້າໃຈໃນພຸດທະສາສະໜາລະຫວ່າງສອງປະເທດ. ຜົນງານສິລະປະເຫຼົ່ານີ້ຈະເຮັດໃຫ້ຄົນລາວຮູ້ໄດ້ຄຸນຄ່າຂອງວັດທະນະທຳພື້ນເມືອງຂອງຈີນ, ເປັນການເສີມຂະຫຍາຍການແລກປ່ຽນ ແລະ ຮຽນຮູ້ເຊິ່ງກັນແລະກັນ ຜ່ານທາງອາລິຍະທຳເກົ່າແກ່ນີ້, ທັງເປັນການຊຸກຍູ້ການພົວພັນແລກປ່ຽນວັດທະນະທຳລະຫວ່າງປະຊາຊົນລາວ ແລະ ຈີນ, ເພີ່ມທະວີສາຍພົວພັນ ແລະ ໄມຕີຈິດມິດຕະພາບລະຫວ່າງປະຊາຊົນສອງຊາດລາວ-ຈີນເຂົ້າສູ່ລວງເລິກ ໃຫ້ສົມກັບວ່າປີ 2025 ແມ່ນປີແຫ່ງການແລກປ່ຽນວັດທະນະທຳລະຫວ່າງປະເທດຈີນ-ອາຊຽນ. ສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາໄດ້ຮັບທຶນສະໜັບສະໜູນໃນໂຄງການທົດລອງປູກແນວພັນເຂົ້າບາເລ ແລະ ເຂົ້າວີດ ຈາກບໍລິສັດເບຍລາວ ພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວ ຫຼາຍກວ່າ 200 ລ້ານກວ່າກີບ. ສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ເປັນສະຖານທີ່ແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຄົ້ນຄວ້າແນວພັນເຂົ້າບາເລ ແລະ ເຂົ້າວີດ. ທາງສູນໄດ້ມີການຄົ້ນຄວ້າແນວພັນເຂົ້າບາເລ ແປດສາຍພັນ ແລະ ແນວພັນເຂົ້າວີດ 150 ສາຍພັນ ໃນເນື້ອທີ່ 5 ເຮັກຕາ. ໂດຍລະດູການນີ້ກ້າວເຂົ້າສູ່ປີທີ 2 ເພື່ອເພາະພັນເປັນແນວພັນເຂົ້າປູກທີ່ເໝາະສົມໃນລະດູການຕໍ່ໄປ. ທ່ານ ປະດິດ ຈັນທານຸວົງ ຫົວໜ້າສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ທາງສູນໄດ້ມີການເລີ່ມລົງມືໃນການປູກເຂົ້າແຕ່ເດືອນທັນວາ 2024 ຫາເດືອນມີນາ 2025 ໂດຍອາຍຸຂອງການປູກເຂົ້າ 90 ວັນ, ປັດຈຸບັນກຽມພ້ອມໃນການເກັບກ່ຽວຜົນຜະລິດ. ທົດລອງແນວພັນນີ້ແມ່ນເພື່ອຈະຄັດເລືອກໃຫ້ໄດ້ແນວພັນທີ່ດີເດັ່ນ ເໝາະສົມກັບສະພາບອາກາດ ແລ້ວກະດິນຟ້າອາກາດໃນທ້ອງຖິ່ນນີ້ ເພື່ອເປັນແນວພັນດີເດັ່ນ ແລະ ກາຍເປັນແນວພັນສົ່ງເສີມ ເພື່ອເອົາແນວພັນດັ່ງກ່າວນີ້ໄປຜະລິດ ແລະ ສົ່ງເສີມໃຫ້ຊາວກະສິກອນໄດ້ປູກ ເພື່ອສ້າງລາຍຮັບໃຫ້ແກ່ເສດຖະກິດຄອບຄົວແລ້ວເນາະ. ເພາະວ່າເຂົ້າວີດ ຫຼື ເຂົ້າບາເລນີ້ເປັນພືດເສດຖະກິດນັ້ນແຫຼະ ທີ່ຜະລິດແລະປ້ອນໂຮງງານເນາະ ທີ່ວ່າປະເທດພວກເຮົານີ້ກໍຖືວ່າ ຫຼືວ່າຂົງເຂດອາຊຽນ ຫຼືວ່າຕ່າງໆນີ້ກໍນຳເຂົ້າມາຈາກຕ່າງປະເທດເປັນສ່ວນໃຫຍ່ແຫຼະ ຜົນຜະລິດຂອງພືດນີ້ ເພາະວ່າພືດນີ້ມັນເກີດຢູ່ໃນເຂດໜາວເນາະ ແຕ່ວ່າເຂດທີ່ພວກເຮົານີ້ກໍເປັນເຂດໜຶ່ງທີ່ເໝາະສົມ ໂດຍສະເພາະແມ່ນສະພາບອຸນຫະພູມເນາະ ທີ່ສະເລ່ຍຄືຢູ່ຫຼວງນ້ຳທານີ້ ເຮົາກໍຢູ່ປະມານ 8 ຫາ 32 ອົງສາເນາະ ກໍຖືວ່າເໝາະສົມກັບແນວພັນສະເພາະທີ່ພວກເຮົາສັ່ງເຂົ້າມານີ້ ຖືວ່າເຫັນໄດ້ວ່າ ຖ້າຜ່ານການທົດລອງແລ້ວກໍຖືວ່າເຫັນໄດ້ວ່າມີທ່າແຮງເນາະ ມີທ່າແຮງທີ່ພວກເຮົາຈະໄດ້ແນວພັນດັ່ງກ່າວນີ້ໄປສົ່ງເສີມໃຫ້ຊາວກະສິກອນເນາະ. ເມື່ອເຫັນໄດ້ເຖິງຄວາມຈຳເປັນໃນການສົ່ງເສີມການຄົ້ນຄວ້າຄືການພັດທະນາ, ຄະນະຜູ້ບໍລິຫານບໍລິສັດເບຍລາວ ໄດ້ໃຫ້ທຶນສະໜັບສະໜູນໂຄງການທົດລອງການປູກແນວພັນເຂົ້າບາເລ ແລະ ເຂົ້າວີດ ຈາກບໍລິສັດເບຍລາວ ພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງບໍລິສັດເບຍລາວ ຫຼາຍກວ່າ 200 ລ້ານກີບ ເພື່ອພັດທະນາແນວພັນເຂົ້າບາເລ ແລະ ເຂົ້າວີດ. ຂ້າພະເຈົ້າເຊື່ອວ່າໂຄງການທີ່ທົດລອງນີ້ຕ້ອງປະສົບຜົນສຳເລັດເນາະ ແລະ ພວກເຮົາຕັ້ງເປົ້າໝາຍໄວ້ສູງຫຼາຍ. ຖ້າເຮົາສາມາດຈັດສັນແນວພັນທີ່ເໝາະສົມໄດ້, ເຮົາຈະຂະຫຍາຍການປູກນີ້ ຫຼື ເນື້ອທີ່ປູກນີ້ອອກໄປຂ້າງນອກ ໃຫ້ປະຊາຊົນມາມີສ່ວນຮ່ວມ ແລະ ພວກເຮົາກໍຈະໃຊ້ພະນັກງານພາກລັດຂອງພວກເຮົານີ້ ເຊິ່ງເພິ່ນເປັນແຫຼ່ງທີ່ມາຂອງວິຊາການ ແລະ ມີວິຊາການທີ່ເກັ່ງ. ເພາະສະນັ້ນ ທຸລະກິດກໍໃຫ້ມີການປະກອບສ່ວນ, ຊຸມຊົນ, ປະຊາຊົນກໍໃຫ້ມີການປະກອບສ່ວນ, ເພາະວ່າດິນນາຂອງເຂົາເຈົ້າຫັ້ນເປັນຂອງປະຊາຊົນ. ໃຫ້ປະຊາຊົນນີ້ມາປູກ, ເຮົາສະໜອງແນວພັນໃຫ້, ປະຊາຊົນເປັນຄົນປູກ, ທຸລະກິດເກັບຊື້ຄືນທັງໝົດ. ຂະແໜງການຂອງພາກລັດຕ້ອງອອກມາຊ່ວຍເຫຼືອ, ເຮັດແນວໃດໃຫ້ມັນເກີດການຊຸກຍູ້ໂຕນີ້ ໃຫ້ມັນເກີດຄວາມຍືນຍົງໃຫ້ໄດ້. ປະຊາຊົນກໍຈະໄດ້ເງິນ ເພາະວ່າເຮົາຊື້ເຂົ້າບາເລ ຫຼືວ່າເຂົ້າຫວີດທັງໝົດຫັ້ນ ກັບມາປ້ອນໂຮງງານຂອງພວກເຮົາ ແລະ ມັນເປັນລາຄາທີ່ດີຫຼາຍ. ຂ້າພະເຈົ້າສາມາດຕອບໄດ້ ດີກ່ອນການປູກເຂົ້າ. ໂຄງການທົດລອງໃນລະດູການປີນີ້ເນາະ ພວກເຮົາກໍໄດ້ຮັບການສະໜັບສະໜູນຈາກທາງບໍລິສັດເບຍລາວເນາະ ເພາະກໍເນື່ອງມາຈາກທາງລັດຖະບານເນາະ ກໍມີງົບປະມານ ແລ້ວກໍໃນການນຳໃຊ້ເຂົ້າໃນບ່ວງນີ້ກໍມີຂໍ້ຈຳກັດເນາະ. ດັ່ງນັ້ນຈຶ່ງວ່າພວກເຮົາກໍປະສານງານ ແລະ ສົມທົບກັບບໍລິສັດເບຍລາວ ແລະ ກໍເນື່ອງຈາກທາງບໍລິສັດເບຍລາວກໍມີຄວາມສົນໃຈເນາະ ເພາະວ່າເປັນຜະລິດຕະພັນທີ່ເປັນວັດຖຸດິບທີ່ປ້ອນໂຮງງານເບຍລາວນະ ເພິ່ນກໍໃຫ້ການສະໜັບສະໜູນພວກເຮົານະ ເປັນທຶນຮອນນັ້ນແຫຼະເນາະ ໂດຍສະເພາະງົບປະມານເນາະ ຈຳນວນໜຶ່ງ. ໂຄງການທົດລອງປູກແນວພັນເຂົ້າບາເລ ແລະ ເຂົ້າຫວີດ ຈາກບໍລິສັດເບຍລາວ ພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງບໍລິສັດເບຍລາວ ຕັ້ງຢູ່ບ້ານນ້ຳຈ້າງ ເມືອງຫຼວງນ້ຳທາ ເປັນອີກຄວາມຫວັງໜຶ່ງຂອງທາງສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ທີ່ມີຄວາມພະຍາຍາມໃນການຄົ້ນຄວ້າ ເພື່ອສ້າງແນວພັນເຂົ້າບາເລ ແລະ ແນວພັນເຂົ້າຫວີດ ທີ່ຈະຕ້ອງທົດລອງປູກເຖິງສາມລະດູ. ຖ້າໄດ້ສະມັດຕະພາບທີ່ດີ ແລະ ເໝາະສົມກັບຂົງເຂດ ແມ່ນສາມາດຂຶ້ນທະບຽນເປັນແນວພັນສົ່ງເສີມ ເພື່ອຂະຫຍາຍພື້ນທີ່ປູກ ໃຫ້ສາມາດຮອງຮັບອຸດສາຫະກຳຂະໜາດໃຫຍ່. ວິລະມົນນີ ຖ່າຍພາບ, ຈັນສະໝອນ ວົງສົດ ລາຍງານຈາກແຂວງຫຼວງນ້ຳທາ. ຫ້ອງນ້ຳຂອງຮ້ານອາຫານ Mountain View 1 ເປັນໜຶ່ງດຽວໃນແຂວງຫຼວງນ້ຳທາທີ່ໄດ້ຮັບລາງວັນມາດຕະຖານຫ້ອງນ້ຳສາທາລະນະອາຊຽນ ທີ່ໄດ້ຈັດຂຶ້ນຢູ່ປະເທດມາເລເຊຍໃນເດືອນມັງກອນ 2025. ລາຍລະອຽດຕິດຕາມໄດ້ຈາກລາຍງານ. ຫ້ອງນ້ຳຮ້ານອາຫານ Mountain View ໜຶ່ງດຽວໃນແຂວງຫຼວງນ້ຳທາທີ່ໄດ້ຮັບລາງວັນມາດຕະຖານຫ້ອງນ້ຳສາທາລະນະອາຊຽນ ທີ່ຈັດຂຶ້ນຢູ່ປະເທດມາເລເຊຍໃນເດືອນມັງກອນທີ່ຜ່ານມາ. ທ່ານ ຈັນທະວີສຸກ ພູມສະຫວັນ ເຈົ້າຂອງຮ້ານອາຫານ Mountain View ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ຮ້ານອາຫານ Mountain View ໄດ້ຮັບລາງວັນມາດຕະຖານຫ້ອງນ້ຳສາທາລະນະອາຊຽນ ໄດ້ຈັດຂຶ້ນຢູ່ປະເທດມາເລເຊຍນັ້ນ ເປັນລາງວັນທີ່ກາຣັນຕີເຖິງຄວາມມຸ່ງໝັ້ນຂອງຮ້ານອາຫານ Mountain View ທີ່ຄຳນຶງເຖິງສຸຂະສຶກສາ, ຄວາມສະອາດ ເພື່ອໃຫ້ລູກຄ້າທຸກຄົນທີ່ມາພັກເຊົາ ຫຼື ທ່ອງທ່ຽວຢູ່ແຂວງຫຼວງນ້ຳທານີ້ ກາຍເປັນສະຖານທີ່ຮ້ານອາຫານ ແລະ ຫ້ອງນ້ຳ ເພື່ອຕ້ອນຮັບແຂກບ້ານແຂກເມືອງທີ່ເຂົ້າມາທ່ອງທ່ຽວແຂວງຫຼວງນ້ຳທາ. ຈຸດເລີ່ມຕົ້ນກໍຄືແນວຄິດຂອງຂ້າພະເຈົ້າກໍຄື ຕອນເຮົາໄປທ່ຽວຕ່າງປະເທດເນາະ ໄປເຫັນຫ້ອງນ້ຳສາທາລະນະຂອງເຂົານະ ມັນສະອາດສະອ້ານ ແລ້ວເຮົາຄືວ່າຮູ້ສຶກວ່າສະອາດຕະຫຼອດເວລາ. ເຮົາກໍເລີຍມີແນວຄິດລິເລີ່ມຢາກມາສ້າງຢູ່ຮ້ານເຮົານີ້. ເຮົາກໍເລີຍຢາກໄດ້ຫ້ອງນ້ຳສະໄຕສາທາລະນະ ແຕ່ວ່າມັນໂປ່ງໂລ່ງ ແບບໃຫ້ມີລົມມີອາກາດເຂົ້າຕະຫຼອດ ໃຫ້ມັນແຫ້ງຕະຫຼອດຄືນຕະຫຼອດ. ຜູ້ອອກແບບກໍກັບໄປຂຽນໂຈດ ຂຽນຕາມທີ່ເຮົາ ໂຈດທີ່ເຮົາຕັ້ງໄປເນາະ. ສຸດທ້າຍອອກມາບາດດຽວໃດ ອອກມາປຶບ ເຮົາວ່າເອົາໄປນີ້ເລີຍ. ສຸດທ້າຍກໍສ້າງແລ້ວຮຽບຮ້ອຍ ແລ້ວກໍພໍດີພາກລັດທາງແຂວງຫຼວງນ້ຳທາເຮົານີ້ແຫຼະ ເພິ່ນໄດ້ມາທ່ຽວຮ້ານເຮົາ ເພິ່ນໄປເຂົ້າຫ້ອງນ້ຳ ແລ້ວເພິ່ນເຫັນ ເຫັນແລ້ວເພິ່ນກັບມາຖາມເຮົາວ່າ ອັນຫ້ອງນ້ຳ ເພິ່ນກໍຍ້ອງຍໍຫ້ອງນ້ຳເຮົາແຫຼະເນາະ ວ່າຫ້ອງນ້ຳເຮົາຄືວ່າສະອາດສະອ້າງ ແບບເຮົາກໍບໍ່ເຄີຍຮູ້ມາກ່ອນວ່າເພິ່ນມີອັນລາງວັນກ່ຽວກັບຫ້ອງນ້ຳນີ້ເນາະ ບໍ່ໄດ້ຮູ້ເລີຍນີ້ນະ. ມາເຫັນແລ້ວເພິ່ນກໍວ່າ ເອົ້າ ຫ້ອງນ້ຳເຮົານີ້ຄືໄດ້ຕາມມາດຕະຖານ ແລ້ວເພິ່ນກໍເລີຍມາແນະນຳເຮົາ ແລ້ວກໍຜັກດັນຊຸກຍູ້ຊ່ອຍເຮົາວ່າ ພໍດີຢູ່ມາເລເຊຍຫັ້ນເປັນເຈົ້າພາບແດ່ ຮັບຈັດກ່ຽວກັບມອບລາງວັນການທ່ອງທ່ຽວແດ່ ແລ້ວກໍມີຫ້ອງນ້ຳສາທາລະນະ ມີຫຼາຍລາງວັນນີ້ແຫຼະ. ເພິ່ນກໍເລີຍລອງສະເໜີຮ້ານເຮົານີ້ໄປລອງເບິ່ງ ກໍເລີຍໄດ້ ກໍດີໃຈ ແລ້ວກໍທາງພາກລັດ ຂອບໃຈຫຼາຍໆ ທາງພາກລັດແຂວງຫຼວງນ້ຳທາເຮົາ ເພິ່ນຜັກດັນຊ່ອຍໂຕນີ້ ຊຸກຍູ້ຊ່ອຍເຮົາ. ສຳລັບຫ້ອງນ້ຳຢູ່ Mountain View ມີຂະໜາດ 16 ຄູນ 5 ແມັດ, ມີຫ້ອງນ້ຳຍິງຊາຍທີ່ສະອາດ, ພິເສດມີຫ້ອງນ້ຳເພື່ອຜູ້ພິການ, ໂດຍມີການອອກແບບມີຮາວຈັບ, ພື້ນຊັນສຳລັບຍູ້ລໍ້ຂຶ້ນລົງເພື່ອຄົນພິການ, ມີແວ່ນແຍງທີ່ງາມສຳລັບສາຍມັກຖ່າຍຮູບ. ກົມເອກະສານແຫ່ງຊາດ ກະຊວງພາຍໃນ ສປປ ລາວ ແລະ ຫໍເອກະສານເຂດປົກຄອງຕົນເອງເຜົ່າຈ້ວງກວາງຊີ ສປ ຈີນ ໄດ້ມີການພົວພັນຮ່ວມມືກັນທາງດ້ານວຽກງານເອກະສານ ນັບແຕ່ປີ 2018 ເປັນຕົ້ນມາ ແລະ ໄດ້ເຊັນບົດບັນທຶກຄວາມເຂົ້າໃຈຮ່ວມກັນ ຫຼື MOU ໃນປີ 2021. ເຫັນໄດ້ວ່າທັງສອງຊາດລາວ-ຈີນ ແມ່ນໄດ້ພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຮອບດ້ານນຳກັນຢ່າງບໍ່ຢຸດຢັ້ງ, ເຊິ່ງສະແດງອອກໄດ້ຈາກການຮຽບຮຽງປຶ້ມປະຫວັດສາດຂອງມິດຕະພາບລາວ-ຈີນ ແລະ ຈັດພິມປຶ້ມອອກສູ່ສັງຄົມແລ້ວແມ່ນ 500 ຫົວ. ທ່ານ ບຸນຍົງ ສີສຸພັນ ຫົວໜ້າກົມເອກະສານແຫ່ງຊາດ ກະຊວງພາຍໃນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ກົມເອກະສານແຫ່ງຊາດ ກະຊວງພາຍໃນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫໍເອກະສານເຂດປົກຄອງຕົນເອງເຜົ່າຈ້ວງກວາງຊີ ສາທາລະນະລັດ ປະຊາຊົນຈີນ ໄດ້ຮ່ວມກັນຈັດວາງສະແດງເອກະສານປະຫວັດສາດ ແລະ ເປີດໂຕປຶ້ມສັກຂີພະຍານປະຫວັດສາດຂອງມິດຕະພາບລາວ-ຈີນ. ສຳລັບປຶ້ມດັ່ງກ່າວທີ່ໄດ້ຈັດພິມຂຶ້ນ ແລະ ນຳມາເປີດໂຕໃນຄັ້ງນີ້ ມີທັງໝົດ 500 ຫົວ, ຊຶ່ງມີເນື້ອໃນສ່ອງແສງເຖິງການພົວພັນຮ່ວມມື ແລະ ຄວາມສາມັກຄີມິດຕະພາບລາວ-ຈີນ ໃນຕົ້ນຊຸມປີ 70 ຂອງສະຕະວັດທີ 20. ສູນກາງພັກຄອມມູນິດຈີນ ໄດ້ໃຫ້ການຊ່ວຍເຫຼືອຮັບເອົາພະນັກງານພັກລັດ ພ້ອມດ້ວຍຄອບຄົວ, ທະຫານ ແລະ ນັກສຶກສາລາວ ເຂົ້າມາປິ່ນປົວຢູ່ໂຮງໝໍຈຽງປິນ ຈົນຫາຍດີເປັນຈຳນວນຫຼາຍ. ປຶ້ມຫົວນີ້ຫັ້ນໄດ້ສະແດງໃຫ້ເຫັນຜົນງານ ແລະ ຜົນສຳເລັດຂອງໂຮງໝໍຈຽງປິນ ຄຸນໝິງຫັ້ນນະ, ໂຮງໝໍຈຽງປິນ ສປ ຈີນຫັ້ນໄດ້ເຄີຍຊ່ວຍເຫຼືອປິ່ນປົວການນຳພັກລັດຂອງເຮົາແຕ່ສະໄໝຕໍ່ສູ້ກູ້ຊາດເນາະ ແລ້ວກໍຈົນມາຮອດສະໄໝອັນປົດປ່ອຍປະເທດຊາດນີ້ແຫຼະ ນັ້ນ ແລ້ວກໍນັບແຕ່ປົດປ່ອຍປະເທດຊາດມານີ້ກໍຍັງມີໄດ້ປິ່ນປົວຢູ່ຄືເກົ່າ ຈຳນວນໜຶ່ງ. ແລ້ວສະແດງໃຫ້ເຫັນວ່າຢູ່ໃນປຶ້ມນີ້ມັນມີເລື່ອງການຂຽນປະຫວັດຄວາມເປັນມາຂອງການທີ່ໂຮງໝໍຫັ້ນໄດ້ ໂຮງໝໍຈຽງປິນກວາງຊີນີ້ໄດ້ປິ່ນປົວການນຳລາວ ທັງຜູ້ ທັງເປັນການນຳພັກລັດ ກໍຄືເປັນນັກສຶກສາສະໄໝນັ້ນນະ ເພິ່ນໄດ້ໄປປິ່ນປົວຢູ່ຫັ້ນ ເພິ່ນຮັບເອົາໄປປິ່ນປົວ ແລ້ວກໍສ່ວນຫຼາຍກໍແມ່ນຫາຍດີເນາະ ຫາຍດີ. ເຊິ່ງສະແດງອອກຮູບພາບຢູ່ໃນປຶ້ມນີ້ ຄືຊິມີດັ່ງນີ້ເນາະ. ຖືວ່າຢູ່ຮູບພາບນີ້ກໍສະແດງໃຫ້ເຫັນຢູ່ໃນອັນ ມີຮູບພາບຂອງທ່ານໝໍເດ້ເນາະ ຈຳນວນທ່ານໝໍ ຜູ້ທີ່ເພິ່ນໄດ້ປິ່ນປົວອັນການນຳເຮົາແຕ່ກ່ອນຫັ້ນເນາະ ແລ້ວກໍມີບັນດາຜູ້ທີ່ເຄີຍໄປປິ່ນປົວຫັ້ນເນາະ ແບບມີຮູບພາບສະແດງອອກມານີ້ ນີ້ ພວກທີ່ຫາຍດີເດ້ນີ້ນະ ປິ່ນປົວແລ້ວຫາຍດີເນາະ ຖືວ່າຈະມີຮູບພາບຫຼາຍໆອັນຕ່າງໆໃນມານີ້. ປຶ້ມດັ່ງກ່າວຖືວ່າສະແດງໃຫ້ເຫັນເຖິງສາຍພົວພັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງລາວ-ຈີນ, ເຊິ່ງເຫັນໄດ້ວ່າສອງຊາດ ລາວ-ຈີນ ໄດ້ພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຮອບດ້ານຢ່າງບໍ່ຢຸດຢັ້ງ, ເຊິ່ງໄດ້ກາຍເປັນປັດໄຈສຳຄັນໜຶ່ງທີ່ຕັດສິນຕໍ່ຜົນສຳເລັດ ແລະ ໄຊຊະນະຂອງພາລະກິດປ່ຽນແປງໃໝ່ຢູ່ໃນສອງປະເທດ. ນອກຈາກປຶ້ມດັ່ງກ່າວນີ້ແລ້ວ, ທັງສອງຝ່າຍຍັງໄດ້ສືບຕໍ່ຮຽບຮຽງ ແລະ ຈັດພິມປຶ້ມຊຸດສອງ ກ່ຽວກັບເສດຖະກິດ, ວັດທະນະທຳ, ສັງຄົມຂອງສອງຝ່າຍ ແລະ ຈະສຳເລັດໃນປີ 2025. ທິດທາງໃນຕໍ່ໜ້າ ພາຍຫຼັງປຶ້ມຫົວນີ້ສຳເລັດແລ້ວນະ ຕໍ່ໄປຈະມີຕື່ມສອງຫົວອີກເນາະ. ຫົວທີສອງນີ້ແມ່ນວ່າຈະໄດ້ເກັບຮູບພາບ ແລ້ວກໍລວບລວມຄຳບັນຍາຍຕ່າງໆ ຄຳເຫັນຕ່າງໆ ເພື່ອລວບລວມກ່ຽວກັບໂຮງຮຽນນ້ອງນ້ອຍອັນ 67 ຫັ້ນ ຢູ່ໜານໜິງ ແຂວງກວາງຊີນີ້ເນາະ ປຶ້ມຫົວໜຶ່ງອີກເນາະ. ພວກເຮົາຈະຮີບຮ້ອນໂຕນີ້ນະ ໃຫ້ມັນແລ້ວໃນປີນີ້ ວ່າຊັ້ນຊະ ຕາມທາງຈີນເພິ່ນຢາກໃຫ້ຮີບຮ້ອນແຫຼະ ເພາະວ່າເພິ່ນປີ 2026 ນີ້ເພິ່ນຊິສະຫຼຸບມັນຄົບຮອບຫຼາຍປີຫັ້ນແຫຼະ ວ່າຊັ້ນ ຄົບຮອບທີ່ການຮ່ວມມືຫຼາຍປີຂອງຈີນ ຄືຕາງໜ້າທູດກໍໄດ້ເວົ້າມາແລ້ວ. ແລ້ວມື້ນີ້ຫົວທີສອງນີ້ແມ່ນເວົ້າເລື່ອງການຮ່ວມມືທາງດ້ານສັງຄົມ, ເສດຖະກິດ, ວັດທະນະທຳເນາະ ຂອງເຮົາກັບກວາງຊີນີ້ນະ ເພື່ອວ່າໃຫ້ຜ່ານມາມີຫຍັງແດ່ທີ່ທາງອັນແຂວງກວາງຊີໄດ້ຊ່ວຍພວກເຮົາທາງດ້ານໃດແດ່, ເສດຖະກິດໄດ້ຊ່ວຍຫຍັງແດ່, ວັດທະນະທຳໄດ້ຊ່ວຍຫຍັງແດ່, ສັງຄົມໄດ້ຊ່ວຍຫຍັງແດ່ນະ ອັນນີ້ນະ. ສຳລັບປຶ້ມປະຫວັດສາດຂອງມິດຕະພາບລາວ-ຈີນ ຈະຖືກແຈກຢາຍໃຫ້ທົ່ວກະຊວງ, ກົມກອງ ແລະ ທຸກບ່ອນທີ່ໄດ້ກຳນົດໄວ້ ເພື່ອໃຫ້ຄົນໃນສັງຄົມ ຫຼື ຄົນຮຸ່ນໃໝ່ໃຫຍ່ລຸນ ໄດ້ຮັບຮູ້ເຖິງມູນເຊື້ອອັນດີງາມດັ່ງກ່າວ, ເຂົ້າໃຈກ່ຽວກັບມູນເຊື້ອສາມັກຄີມິດຕະພາບ ແລະ ການຮ່ວມມືຮອບດ້ານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໂດຍຜ່ານຂໍ້ມູນເອກະສານປະຫວັດສາດຂອງສອງຊາດ, ເຊິ່ງໄດ້ກາຍເປັນມໍລະດົກອັນລ້ຳຄ່າ ແລະ ຫາຍາກ, ພ້ອມກັນສືບຕໍ່ປົກປັກຮັກສາສາຍພົວພັນມິດຕະພາບ ແລະ ຄວາມສາມັກຄີທີ່ເປັນມູນເຊື້ອນີ້ໄວ້ໃຫ້ໝັ້ນຄົງ, ແຂງແກ່ນຕະຫຼອດໄປ. ໂດຍປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຄະນະພັກ ແລະ ສູນກາງສະຫະພັນແມ່ຍິງລາວວາງອອກ, ເຊິ່ງເປັນບ່ອນອີງອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດວຽກງານເຄື່ອນໄຫວຂອງເອື້ອຍນ້ອງແມ່ຍິງພາຍໃນຄະນະພົວພັນຕ່າງປະເທດສູນກາງພັກ. ທ່ານນາງ ສຸກສະຫວັນ ແກ້ວວິໄລວັນ ປະທານສະຫະພັນແມ່ຍິງຄະນະພົວພັນຕ່າງປະເທດສູນກາງພັກ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໂດຍການປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຄະນະພັກ ແລະ ສູນກາງສະຫະພັນແມ່ຍິງລາວວາງອອກ, ເຊິ່ງເປັນບ່ອນອີງອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດວຽກງານເຄື່ອນໄຫວຂອງເອື້ອຍນ້ອງແມ່ຍິງພາຍໃນຄະນະພົວພັນຕ່າງປະເທດສູນກາງພັກ ເຄື່ອນໄຫວບົນພື້ນຖານຂອງຂັ້ນເທິງວາງອອກ. ຄະນະສະຫະພັນພ້ອມສະມາຊິກເອື້ອຍນ້ອງແມ່ຍິງ ພວກເຮົາໄດ້ເອົາໃຈໃສ່ຢ່າງຕັ້ງໜ້າ ເຂົ້າຮ່ວມທຸກຂະບວນການຕາມພາລະບົດບາດຂອງຕົນ, ເຮັດໃຫ້ເອື້ອຍນ້ອງແມ່ຍິງມີບົດບາດ ແລະ ປະຕິບັດໜ້າທີ່ຄຽງບ່າຄຽງໄຫຼ່ກັບອ້າຍນ້ອງຊາຍຢ່າງມີສິດສະເໝີພາບ. ເຊິ່ງວ່າໃນໜຶ່ງປີຜ່ານມານີ້ ແມ່ຍິງຂອງຄະນະພົວພັນຂອງພວກເຮົານີ້ ກໍຖືວ່າໄດ້ມີຜົນສຳເລັດໃນຫຼາຍໆດ້ານເນາະ ເຊັ່ນວ່າວຽກງານວິຊາສະເພາະ, ວຽກງານສົ່ງເສີມເພດຍິງ, ພວກເຮົາກໍມີການໄດ້ໄປຍົກລະດັບ ບໍ່ວ່າທາງດ້ານທິດສະດີ, ບໍ່ວ່າທາງດ້ານວິຊາສະເພາະ ຫຼື ຝຶກອົບຮົມພາສາຕ່າງປະເທດອີ່ຫຍັງຕ່າງໆ ແລ້ວເຂົ້າຮ່ວມທຸກຂະບວນການທີ່ທາງພັກລັດ ກໍຄືສູນກາງສະຫະພັນແມ່ຍິງວາງອອກ. ແລ້ວສ່ວນວຽກງານປົກປ້ອງສິດ ແລະ ຜົນປະໂຫຍດຂອງແມ່ຍິງນີ້ ແມ່ນພວກເຮົາໄດ້ເອົາໃຈໃສ່ທີ່ສຸດເນາະ, ໄດ້ຄຽງບ່າຄຽງໄຫຼ່ກັບອ້າຍນ້ອງຊາຍນີ້ ໃນການເຮັດແນວໃດ ໃນການສົ່ງເສີມບົດບາດຄວາມສິດສະເໝີພາບລະຫວ່າງຍິງຊາຍ ໃນການເຂົ້າເຖິງເນາະ ແຫຼ່ງຂໍ້ມູນຂ່າວສານ ຫຼືວ່າທຸກຂະບວນການເຄື່ອນໄຫວ ແມ່ນເອື້ອຍນ້ອງແມ່ຍິງພວກເຮົາແມ່ນສອດຫ້ອຍເຂົ້າໄປນຳ. ຜົນງານການຈັດຕັ້ງທີ່ຍາດມາໄດ້ ເນັ້ນຍ້ອນປະຕິບັດຕາມທິດຊີ້ນຳຂອງຂັ້ນເທິງ ແລະ ໄດ້ເດີນຕາມອຸດົມການໃນເມື່ອກ່ອນທີ່ເພິ່ນໄດ້ປຸກຈິດສຳນຶກ ແລະ ກໍເປັນແບບຢ່າງທີ່ດີໃຫ້ແກ່ເອື້ອຍນ້ອງແມ່ຍິງເຮົາ. ໃນໂອກາດວັນແມ່ຍິງສາກົນຄົບຮອບ 115 ປີ ອວຍພອນໄຊອັນປະເສີດມາໃຫ້ແກ່ບັນດາທ່ານນີ້ ຈົ່ງມີສຸຂະພາບເຂັ້ມແຂງເນາະ. ຂໍຂອບໃຈທີ່ວ່າບັນດາທ່ານນີ້ຖືວ່າປູທາງໃຫ້ພວກເຮົາເນາະ ໃນການຊີ້ນຳນຳພາໃນວຽກງານແມ່ຍິງ. ຂ້າພະເຈົ້າເອງໃນນາມແມ່ຍິງລຸ້ນປັດຈຸບັນ ຈະຂໍໃຫ້ຄຳໝັ້ນສັນຍາເນາະ ຈະນຳພາ ຖືວ່າຂະບວນການຂອງແມ່ຍິງຂອງພວກທ່ານນີ້ ເສີມຂະຫຍາຍມູນເຊື້ອດັ່ງກ່າວນີ້ໃຫ້ເກີດດອກອອກຜົນ. ແລະ ເນື່ອງໃນໂອກາດວັນແມ່ຍິງສາກົນ 8 ມີນາ ທີ່ໄດ້ໝູນວຽນມາບັນຈົບຄົບຮອບ 115 ປີ, ທ່ານກໍໄດ້ຮຽກຮ້ອງໃຫ້ເອື້ອຍນ້ອງແມ່ຍິງລາວ, ໂດຍສະເພາະແມ່ຍິງທີ່ເກີດໃໝ່ໃຫຍ່ລຸນ, ຈົ່ງໄດ້ເອົາໃຈໃສ່ສຶກສາຮ່ຳຮຽນ ແລະ ເອົາບົດຮຽນອັນດີງາມຈາກລຸ້ນອາວຸໂສ ກໍຄືແມ່ຍິງໃນອະດີດ ມາເປັນແວ່ນແຍງໃນການດຳລົງຊີວິດ, ຮັກສາຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງແມ່ຍິງລາວ ໃຫ້ຄຽງຄູ່ກັບຄົນລາວຕະຫຼອດໄປ. ທ່ານຜູ້ຊົມ, ວັນແມ່ຍິງສາກົນ 8 ມີນາ ແມ່ນເປັນວັນສຳຄັນໃນການຕໍ່ສູ້ເພື່ອອິດສະຫຼະພາບ, ສິດໃນການພັດທະນາຂອງແມ່ຍິງໃນທົ່ວໂລກ. ວັນແມ່ຍິງສາກົນເກີດຂຶ້ນຈາກກຳມະກອນຍິງໃນໂຮງງານຜະລິດແຜ່ນແພຢູ່ນິວຢອກ ສະຫະລັດອາເມລິກາ ລຸກຮືຂຶ້ນປະທ້ວງໃຫ້ນາຍຈ້າງເພີ່ມຄ່າແຮງງານໃຫ້ ແລະ ຮຽກຮ້ອງສິດຂອງເຂົາເຈົ້າ. ຂະບວນການຕໍ່ສູ້ຂອງແມ່ຍິງໄດ້ສືບຕໍ່ຂະຫຍາຍຕົວ. ໃນປີ 1907 ແມ່ຍິງເຮັດວຽກໃນໂຮງງານຜະລິດແຜ່ນແພຊິຄາໂກ ສະຫະລັດອາເມລິກາ ບໍ່ສາມາດທົນຕໍ່ການຂົ່ມເຫງ, ການກົດຂີ່, ການລ່ວງລະເມີດຂອງນາຍຈ້າງ ທີ່ໃຊ້ພວກເຂົາຄືທາດ. ແມ່ຍິງເຫຼົ່ານີ້ເຮັດວຽກໜັກຫຼາຍ, ມື້ລະ 16 ຫາ 17 ຊົ່ວໂມງຕໍ່ມື້ ໂດຍບໍ່ມີວັນຢຸດ, ບໍ່ມີການປະກັນໄພແຮງງານໃດໆ ໃນເວລາບາດເຈັບ ແລະ ລົ້ມຕາຍ, ແຕ່ໄດ້ຮັບຄ່າຈ້າງພຽງເລັກນ້ອຍ ແລະ ຖ້າຖືພາກໍຖືກໄລ່ອອກ. ຕໍ່ກັບສະພາບການດັ່ງກ່າວ ໄດ້ເຮັດໃຫ້ແມ່ຍິງຮຽກຮ້ອງໃຫ້ນາຍຈ້າງຫຼຸດຜ່ອນເວລາເຮັດວຽກຂອງເຂົາເຈົ້າໃຫ້ເປັນ 8 ຊົ່ວໂມງຕໍ່ມື້ ແລະ ປັບປຸງສະຫວັດດີການຂອງເຂົາເຈົ້າ, ພ້ອມໃຫ້ແມ່ຍິງມີສິດລົງຄະແນນສຽງ, ແຕ່ກໍບໍ່ເປັນຜົນ. ເຖິງວ່າການຮຽກຮ້ອງຂໍຈະບໍ່ສຳເລັດ, ຫຼາຍຮ້ອຍຄົນຂອງພະນັກງານຍິງຖືກຈັບ, ແຕ່ແມ່ຍິງທົ່ວໂລກສະໜັບສະໜູນການກະທຳດັ່ງກ່າວໄດ້, ເຮັດໃຫ້ແມ່ຍິງທົ່ວໂລກຮູ້ເຖິງສິດຂອງເຂົາເຈົ້າຫຼາຍຂຶ້ນ. ໃນວັນທີ 8 ມີນາ 1908 ພະນັກງານຍິງຫຼາຍກວ່າ 15,000 ຄົນ ໄດ້ຮຽກຮ້ອງໃຫ້ສິ້ນສຸດການເຮັດວຽກຂອງເດັກ ພາຍໃຕ້ຄຳຂວັນຂອງໂຄສະນາ ເຂົ້າຈີ່ ແລະ ດອກກຸຫຼາບ, ໝາຍເຖິງການກິນອາຫານພຽງພໍ, ໄດ້ຮັບອາຫານພຽງພໍ ແລະ ມີຄຸນນະພາບຊີວິດທີ່ດີຂຶ້ນ. ຈົນໃນທີ່ສຸດ, ມາຮອດວັນທີ 8 ມີນາ 1910 ຄວາມພະຍາຍາມຂອງແມ່ຍິງໄດ້ຮັບຜົນສຳເລັດ. ໃນກອງປະຊຸມສະມາຄົມສະຕີສັງຄົມນິຍົມຄັ້ງທີ 2 ຢູ່ໂກເປນຮາກ ປະເທດເດນມາກ, ມີຜູ້ຕາງໜ້າແມ່ຍິງຈາກ 17 ປະເທດເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ປະກາດຄວາມຕ້ອງການຂອງແມ່ຍິງຄື ຕ້ອງອະນຸຍາດໃຫ້ພວກເຂົາຫຼຸດເວລາເຮັດວຽກໃຫ້ເຫຼືອ 8 ຊົ່ວໂມງຕໍ່ມື້. ເວລາໃນການສຶກສາກໍຄືການພັດທະນາຄວາມສາມາດຂອງຕົນເອງ 8 ຊົ່ວໂມງ ແລະ 8 ຊົ່ວໂມງສຳລັບການພັກຜ່ອນ. ພ້ອມກັນນີ້ ໄດ້ປັບເງິນຄ່າແຮງງານຂອງແມ່ຍິງໃນລະດັບດຽວກັບແຮງງານຊາຍ. ພ້ອມດຽວກັນກໍຍັງມີຜົນປະໂຫຍດດ້ານສະຫວັດດີການສຳລັບແມ່ຍິງ ແລະ ແຮງງານເດັກພ້ອມ ແລະ ກຳນົດເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນຕັ້ງແຕ່ນັ້ນມາ. ເພື່ອຊຸກຍູ້ສົ່ງເສີມບົດບາດຂອງແມ່ຍິງລາວບັນດາເຜົ່າ, ພັກ ແລະ ລັດຖະບານໄດ້ຍົກສູງບົດບາດຂອງແມ່ຍິງໃນການຍົກລະດັບຄວາມຮູ້ຄວາມສາມາດ ແລະ ພັດທະນາຕົນເອງ ຈົນມີບົດບາດສຳຄັນໃນສັງຄົມ. ແມ່ຍິງຫຼາຍທ່ານໄດ້ຮັບການແຕ່ງຕັ້ງໃຫ້ກາຍເປັນການນຳຂັ້ນສູງຢູ່ອົງການຈັດຕັ້ງພັກ, ລັດ, ຢູ່ບັນດາກະຊວງ, ອົງການ ແລະ ທ້ອງຖິ່ນ. ແມ່ຍິງຫຼາຍຄົນໄດ້ກາຍເປັນນັກວາງແຜນ, ນັກພັດທະນາ, ປະກອບສ່ວນສຳຄັນໃນການສ້າງສາ ແລະ ພັດທະນາປະເທດຊາດ ແລະ ໄດ້ຍົກສູງບົດບາດຂອງແມ່ຍິງລາວຢູ່ເວທີພາກພື້ນ ແລະ ສາກົນ. ວັນທີ 8 ມີນາ ຖືເປັນເຫດການການເມືອງສຳຄັນໃນປະຫວັດສາດຂອງການຕໍ່ສູ້ຂອງແມ່ຍິງທົ່ວໂລກ, ເປັນການຢັ້ງຢືນເຖິງໄຊຊະນະອັນເປັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງທຸກຊັ້ນຄົນ. ເປັນວັນລະນຶກເຖິງການຕໍ່ສູ້ເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບໃນການພັດທະນາຕົນເອງ, ມີສິດສະເໝີພາບໃນການອອກແຮງງານ, ການເຮັດວຽກ, ການສຶກສາ, ສາທາລະນະສຸກ, ໄດ້ຮັບສະຫວັດດີການທີ່ເທົ່າທຽມ ແລະ ການດຳລົງຊີວິດໃນສັງຄົມ. ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງແຂວງວຽງຈັນ ໄດ້ເນັ້ນໜັກຫຼາຍບັນຫາໃຫ້ຄະນະບໍລິຫານງານພັກເມືອງເຟືອງຊຸດໃໝ່ ຈັດຕັ້ງຜັນຂະຫຍາຍເຂົ້າສູ່ວຽກງານຕົວຈິງຂອງແຕ່ລະຂະແໜງການ ເພື່ອຮັບປະກັນໃຫ້ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ປາກົດຜົນເປັນຈິງ. ຕິດຕາມໄດ້ຈາກລາຍງານ. ໃນໂອກາດໂອ້ລົມຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ໃນວັນທີ 6 ມີນານີ້ ທີ່ສະໂມສອນເມືອງ, ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ຊີ້ນຳໃຫ້ຄະນະບໍລິຫານງານພັກເມືອງ ເອົາໃຈໃສ່ຫຼາຍບັນຫາສຳຄັນຄື ໃຫ້ຮີບຮ້ອນນຳເອົາເນື້ອໃນມະຕິກອງປະຊຸມໃຫຍ່ຄັ້ງນີ້ລົງເຜີຍແຜ່, ເຊື່ອມຊຶມສູ່ຮາກຖານພັກ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າທຸກຊົນຊັ້ນໃນທົ່ວເມືອງ ໃຫ້ຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ, ດ້ວຍການເພີ່ມທະວີຈັດຕັ້ງຜັນຂະຫຍາຍມະຕິດັ່ງກ່າວອອກເປັນໂຄງການ, ແຜນການລະອຽດ, ພ້ອມທັງນຳພາການຈັດຕັ້ງທຸກຂະແໜງການຂັ້ນເມືອງ, ຂັ້ນບ້ານ ແລະ ປະຊາຊົນບັນດາເຜົ່າ ມີສ່ວນຮ່ວມປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ. ຄະນະບໍລິຫານງານພັກເມືອງຊຸດໃໝ່ ຕ້ອງໄດ້ເພີ່ມທະວີຮັດແໜ້ນຄວາມສາມັກຄີ ໃຫ້ເປັນປຶກແຜ່ນແໜ້ນໜາ, ມີຄວາມເອກະພາບ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງອັນໃຫຍ່ຫຼວງ, ສືບຕໍ່ເປັນຫຼັກແຫຼ່ງແກ່ນສານ, ເປັນຄັນທຸງ, ເປັນແກນນຳ, ນຳພາເຕົ້າໂຮມຄວາມສາມັກຄີໃນຖັນແຖວສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າໃນທົ່ວເມືອງ ໃນການປົກປັກຮັກສາ ແລະ ສ້າງສາພັດທະນາເມືອງເຟືອງ ໃຫ້ນັບມື້ນັບຈະເລີນກ້າວໜ້າຂຶ້ນເລື້ອຍໆ. ຕັ້ງໜ້າຄົ້ນຄວ້າຮ່ຳຮຽນກຳແໜ້ນແນວທາງນະໂຍບາຍຂອງພັກ, ລັດ, ລັດຖະທຳມະນູນ, ບັນດາກົດໝາຍ, ກົດລະບຽບຂອງພັກ, ມະຕິ, ຄຳສັ່ງ ໃຫ້ກວ້າງຂວາງ ແລະ ເລິກເຊິ່ງ. ຍັງເຫັນວ່າມີຄວາມຈຳເປັນຍົກລະດັບຄວາມຮູ້ຄວາມສາມາດດ້ານເຕັກນິກວິຊາການ, ວິຊາສະເພາະ, ທິດສະດີການເມືອງ, ການປົກຄອງ, ຮຽນຮູ້, ຊອກຮູ້ປະສົບການ, ບົດຮຽນຈາກເຕັກໂນໂລຊີທີ່ທັນສະໄໝ. ສິ່ງສຳຄັນຕ້ອງຮູ້ຈັກຖອດຖອນບົດຮຽນຈາກຂະບວນການຕົວຈິງ, ຮ່ຳຮຽນຈາກມະຫາຊົນ, ຈາກມິດສະຫາຍ, ເພື່ອນຮ່ວມງານ, ຜູ້ຊົງຄຸນວຸດທິ, ອາວຸໂສ ທີ່ມີປະສົບການ ແລະ ຜູ້ຊຳນານງານໃນແຕ່ລະດ້ານຢ່າງເໝາະສົມ, ເພື່ອໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງໃຫ້ມີຜົນສຳເລັດ ແລະ ຖືກຕ້ອງສອດຄ່ອງຕາມສະພາບຈຸດພິເສດຂອງທ້ອງຖິ່ນຕົນ. ແລະ ໃນສະເພາະໜ້ານີ້ ໃຫ້ສຸມໃສ່ແກ້ໄຂກຸ່ມຄົນບໍ່ດີ, ບັນຫາຢາເສບຕິດ, ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃຫ້ຫຼຸດລົງ ແລະ ເອົາໃຈໃສ່ການຄຸ້ມຄອງພົນລະເມືອງ, ຫຼີກລ່ຽງການຮັບພົນລະເມືອງຍົກຍ້າຍມາທີ່ບໍ່ຖືກຕ້ອງຕາມກົດລະບຽບຫຼັກການ, ຮີບຮ້ອນຜັນຂະຫຍາຍ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງທີ່ເປັນເອກະພາບ ແລະ ຮັບຮອງເອົາໃນກອງປະຊຸມຄັ້ງນີ້ ເຂົ້າສູ່ວຽກງານຕົວຈິງຂອງແຕ່ລະຂະແໜງການ ຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ຕາມທ່າແຮງບົ່ມຊ້ອນເມືອງ. ເຮົານີ້ນຳພາໂດຍຜ່ານແນວທາງ, ໂດຍຜ່ານມະຕິຂອງພັກ, ພັກນຳພາໂດຍຜ່ານການຕິດຕາມກວດກາ, ຄືພວກເຮົາເນັ້ນນະ. ຄັນບໍ່ມີການກວດກາ ກໍບໍ່ຮູ້ວ່າການນຳພາເຮົາດີຫຼືບໍ່ດີ, ຕ້ອງນຳພາ. ພັກນຳພາໂດຍຜ່ານເອົາພະນັກງານສະມາຊິກຂອງພັກ, ເອົາຄະນະພັກໄປຮັບຜິດຊອບວຽກລັດ. ທຸກວຽກຢູ່ແຂວງວຽງຈັນເຮົານີ້ແມ່ນພັກເບິດ. ອັນນີ້ເປັນຜູ້ນຳພາ. ອັນນີ້ຂ້າພະເຈົ້າວ່າ ອັນນີ້ແມ່ນວ່າພັກເຮົານີ້ແມ່ນເປັນຜູ້ທີ່ນຳພາ, ເປັນຜູ້ທີ່ເອົາໃຈໃສ່. ທຸກສິ່ງທຸກຢ່າງແມ່ນເພື່ອຜົນປະໂຫຍດຂອງປະຊາຊົນ. ສະຫາຍ ຄຳພັນ ສິດທິດຳພາ ຍັງໄດ້ຮຽກຮ້ອງມາຍັງອົງຄະນະພັກເມືອງ ຈົ່ງພ້ອມກັນເຊີດຊູຄວາມເປັນເຈົ້າການຕໍ່ໜ້າທີ່ວຽກງານໃຫ້ສູງຂຶ້ນກວ່າເກົ່າ, ເຊີດຊູນ້ຳໃຈເອກະລາດ, ເປັນເຈົ້າການຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ໝັ່ນສຶກສາພັດທະນາຄວາມຮູ້ຄວາມສາມາດໃຫ້ສູງຂຶ້ນ, ປັບປຸງທັກສະຄວາມຄິດໃຫ້ໜັກແໜ້ນ, ຕ້ອງກ້າຄິດ, ກ້າເຮັດ ແລະ ກ້າຮັບຜິດຊອບ, ທັງເອົາໃຈໃສ່ຕໍ່ວຽກງານຢ່າງຕັ້ງໜ້າ, ຈຶ່ງຈະສາມາດເຮັດສຳເລັດຕາມແຜນການທີ່ໄດ້ວາງອອກ. ເມືອງເຟືອງ ແຂວງວຽງຈັນ ແມ່ນໄດ້ວາງແຜນພັດທະນາເສດຖະກິດສັງຄົມ ເພື່ອຈັດຕັ້ງປະຕິບັດແຕ່ນີ້ຮອດປີ 2029 ໂດຍຈະສູ້ຊົນເຮັດໃຫ້ລວມຍອດລາຍຮັບພາຍໃນໃຫ້ໄດ້ 1,000 ກວ່າຕື້ກີບ, ເຊິ່ງວາງຄາດໝາຍການຂະຫຍາຍຕົວໃນລະດັບ 6.5% ຕໍ່ປີ. ສະຫາຍ ຄຳສອນ ສີວົງດາວ ກຳມະການພັກເມືອງ, ຫົວໜ້າຫ້ອງການແຜນການ ແລະ ການລົງທຶນ ກ່າວວ່າ ໃນແຜນພັດທະນາເສດຖະກິດສັງຄົມຂອງເມືອງ 5 ປີ ຄືປີ 2025 ຫາ 2029 ເມືອງເຟືອງຈະສູ້ຊົນເຮັດໃຫ້ລວມຍອດລາຍຮັບພາຍໃນໃຫ້ໄດ້ 1,000 ຕື້ກວ່າກີບ, ຂະຫຍາຍຕົວໃນລະດັບ 6.5% ຕໍ່ປີ. ໃນນັ້ນ ກະສິກຳປ່າໄມ້ຂະຫຍາຍຕົວ 6.9%, ກວມເອົາ 37 ກວ່າສ່ວນຮ້ອຍ, ອຸດສາຫະກຳຂະຫຍາຍຕົວ 4 ກວ່າສ່ວນຮ້ອຍ, ກວມເອົາ 28 ກວ່າສ່ວນຮ້ອຍ, ບໍລິການຂະຫຍາຍຕົວ 7 ກວ່າສ່ວນຮ້ອຍ, ກວມເອົາ 33% ແລະ ພາສີອາກອນກວມເອົາ 1 ກວ່າສ່ວນຮ້ອຍ, ລາຍຮັບສະເລ່ຍຕໍ່ຫົວຄົນ 19 ລ້ານກວ່າກີບຕໍ່ຄົນຕໍ່ປີ, ເທົ່າກັບ 899 ໂດລາສະຫະລັດ. ອັດຕາການເພີ່ມຂຶ້ນຂອງພົນລະເມືອງສະເລ່ຍ 0.1% ຕໍ່ປີ. ຮອດປີ 2029 ຈະມີພົນລະເມືອງປະມານ 52,000 ກວ່າຄົນ. ດ້ານກະສິກຳ ເຮັດໃຫ້ເນື້ອທີ່ຜະລິດເຂົ້າໃຫ້ບັນລຸໄດ້ 7,000 ກວ່າເຮັກຕາ, ຜົນຜະລິດໃຫ້ໄດ້ 155,000 ກວ່າໂຕນ, ສະມັດຕະພາບ 4.5 ໂຕນຕໍ່ເຮັກຕາ, ຜະລິດສະບຽງອາຫານໃຫ້ໄດ້ 51,000 ກວ່າໂຕນ, ມູນຄ່າ 100 ກວ່າຕື້ກີບ. ໃນນັ້ນ ເຂົ້າໃຫ້ໄດ້ 31,000 ກວ່າໂຕນ, ຊີ້ນໃຫ້ໄດ້ 6,000 ກວ່າໂຕນ, ປາໃຫ້ໄດ້ 5,000 ກວ່າໂຕນ, ສັດປີກ ແລະ ໄຂ່ໃຫ້ໄດ້ 5,000 ກວ່າໂຕນ, ສຸມໃສ່ສ້ອມແປງຊົນລະປະທານໃຫ້ໄດ້ 15 ແຫ່ງ, ສະໜອງນ້ຳໃສ່ເນື້ອທີ່ທຳການຜະລິດ 6,000 ກວ່າເຮັກຕາ, ສັດລ້ຽງໃຫ້ເພີ່ມຂຶ້ນ 4.5% ຕໍ່ປີ, ສູ້ຊົນເຮັດໃຫ້ລວມຍອດອຸດສາຫະກຳບັນລຸ 461 ຕື້ກວ່າກີບ, ສ້າງຕະຫຼາດຊຸມຊົນໃຫ້ໄດ້ສາມແຫ່ງຄື ກຸ່ມຜາສັງ, ກຸ່ມບ້ານໂພນທອນ ແລະ ກຸ່ມບ້ານນາໃໝ່, ສ້າງຕະຫຼາດຊຸມຊົນຕິດພັນກັບເຄື່ອງທີ່ລະນຶກໃຫ້ໄດ້ສີ່ແຫ່ງ, ສູ້ຊົນເຮັດໃຫ້ມູນຄ່າການຂາຍຍົກຂາຍຍ່ອຍພາຍໃນເມືອງບັນລຸມູນຄ່າ 751 ຕື້ກວ່າກີບ, ສະເລ່ຍໃຫ້ເພີ່ມຂຶ້ນ 25% ຕໍ່ປີ, ສຸມໃສ່ສ້າງ ແລະ ປັບປຸງຕະຫຼາດຄືນໃໝ່, ມູນຄ່ານຳເຂົ້າສົ່ງອອກໃຫ້ບັນລຸມູນຄ່າ 1,000 ກວ່າຕື້ກີບ, ປັບປຸງສະມາຄົມທາງບົກທາງນ້ຳ, ຈັດສັນຄິວລົດ, ຄິວເຮືອ, ໜ່ວຍບໍລິການຂົນສົ່ງ, ດຶງດູດນັກທ່ອງທ່ຽວເຂົ້າມາເມືອງເຟືອງໃຫ້ໄດ້ 870,000 ທົ່ວຄົນ, ສ້າງໂຮງແຮມໃນລະດັບສາມດາວ, ສີ່ດາວ ທີ່ມີຫ້ອງປະຊຸມ ແລະ ຮ້ານອາຫານທີ່ໄດ້ມາດຕະຖານໃຫ້ໄດ້ສອງແຫ່ງຂຶ້ນໄປ, ສ້າງສູນຂໍ້ມູນຂ່າວສານ, ສູນຈຳໜ່າຍຜະລິດຕະພັນ ແລະ ເຄື່ອງທີ່ລະນຶກໃຫ້ໄດ້ໜຶ່ງແຫ່ງຂຶ້ນໄປ, ສ້າງທາງຢາງລຽບນ້ຳລີກ, ພັດທະນາສະຖານທີ່ຕູບເມືອງເຟືອງໃຫ້ເປັນສວນວັດທະນະທຳ, ເກັບລາຍຮັບເຂົ້າງົບປະມານໃຫ້ໄດ້ 18 ຕື້ກວ່າກີບ, ປະຕິບັດລາຍຈ່າຍຢູ່ໃນລະດັບ 6 ຕື້ກວ່າກີບ, ລະດົມເງິນຝາກໃຫ້ໄດ້ 323 ຕື້ກວ່າກີບ, ປ່ອຍເງິນສິນເຊື່ອໃຫ້ໄດ້ 30 ຕື້ກວ່າກີບ. ໃນນັ້ນ ພວກເຮົາກະຍຶດໝັ້ນວ່າເຮັດແນວໃດເພື່ອໃຫ້ເມືອງເຟືອງຂອງພວກເຮົານີ້ໄດ້ມີການພັດທະນາ, ໂດຍສະເພາະລະແມ່ນເຮັດໃຫ້ເມືອງເຟືອງພວກເຮົາມີການເຕີບໂຕຢູ່ໃນລະດັບການລົງທຶນ ຫຼືວ່າການພັດທະນານີ້ ລວມຍອດຜະລິດຕະພັນນີ້ ພວກເຮົາໃຫ້ບັນລຸ 1,000 ກວ່າຕື້ເນາະ. ລະສະເລ່ຍການເຕີບໂຕນີ້ ພວກເຮົາຈະໃຫ້ມັນເຕີບໂຕຢູ່ໃນລະດັບ 6.5% ຕໍ່ປີເນາະ. ໃນນັ້ນ ແລະ ພວກເຮົາຈະຖືເອົາວຽກງານການລົງທຶນນີ້ສຸມໃສ່ໃນການຜະລິດກະສິກຳເປັນສິນຄ້າ, ການປຸງແຕ່ງ, ການບໍລິການ, ການທ່ອງທ່ຽວເນາະ ແລະ ຍູ້ແຮງການສຸມໃສ່ ເພື່ອເຮັດໃຫ້ເມືອງເຟືອງຂອງພວກເຮົາໄດ້ກາຍເປັນເມືອງທີ່ເອີ້ນວ່າບັນລຸຕາມຈຸດປະສົງລະດັບຄາດໝາຍເນາະ. ໃນນັ້ນລະພວກເຮົາຈະສຸມໃສ່ການລົງທຶນນີ້ຢູ່ໃນ 156 ໂຄງການເນາະ ພວກເຮົາສຸມໃສ່ເນາະ ເຮັດແນວໃດກໍເຮັດ ພວກເຮົາຈະຕ້ອງສຸມໃສ່. ໃນນັ້ນພວກເຮົາຈະຖືເອົາວຽກງານການພັດທະນາການທ່ອງທ່ຽວເນາະ ຕິດພັນກັບການປຸງແຕ່ງ ເປັນບັນຫາຕົ້ນຕໍ. ຄຽງຄູ່ກັນນີ້ກໍຈະເອົາໃຈໃສ່ລະດົມການລົງທຶນໃຫ້ໄດ້ 156 ໂຄງການ ມູນຄ່າ 690 ຕື້ກວ່າກີບ. ໃນນັ້ນລົງທຶນຂອງລັດ 49 ໂຄງການ ມູນຄ່າ 178 ຕື້ກວ່າກີບ, ກວມເອົາ 4.21 ສ່ວນຮ້ອຍຂອງການລົງທຶນຂອງເອກະຊົນ 86 ໂຄງການ ມູນຄ່າ 483 ຕື້ກວ່າກີບ, ກວມເອົາ 69 ກວ່າສ່ວນຮ້ອຍ. ຈາກການຊ່ວຍເຫຼືອ 21 ໂຄງການ ມູນຄ່າ 178 ຕື້ກວ່າກີບ, ກວມເອົາ 25 ກວ່າສ່ວນຮ້ອຍ. ສຸມໃສ່ການລົງທຶນທີ່ເປັນບຸລິມະສິດຂອງເມືອງ, ຂະຫຍາຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ໄດ້ 447 ຫົວໜ່ວຍ, ຊຸກຍູ້ສົ່ງເສີມວິສາຫະກິດຂອງລັດໃຫ້ເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ຈະມາສະເຫຼີຍຄຳຕອບທີ່ວ່າພວກເຮົາໄດ້ຖາມໄປໃນມື້ວານນີ້ ເຊິ່ງວ່າເປັນກິດຈະກຳເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ເຊິ່ງໃນມື້ວານນີ້ພວກເຮົາໄດ້ຖາມໄປວ່າ ພັກປະຊາຊົນປະຕິວັດລາວກຳເນີດມາຈາກໃສ? ເຊິ່ງວ່າຄຳຕອບເປັນແນວໃດ ອ້າຍອາປິງ? ເຈົ້າ, ເຊິ່ງວ່າຄຳຕອບຂອງຄຳຖາມໃນຂໍ້ນີ້ແມ່ນ ຄຳຕອບທີ່ຖືກຕ້ອງແມ່ນຂໍ້ ຄ ພັກຄອມມູນິດອິນໂດຈີນ. ເຈົ້າ. ສຳລັບທ່ານໃດທີ່ວ່າຕອບໄວຕອບຖືກ ກໍມີສິດໄດ້ຮັບລາງວັນໄປເລີຍ. ແມ່ນແລ້ວ. ສ່ວນທ່ານໃດທີ່ຕອບມານຳຫຼັງກໍສາມາດລຸ້ນຮັບອີກຄັ້ງໜຶ່ງ ເພາະວ່າພວກເຮົາຈະມີການສຸ່ມເລືອກຜູ້ໂຊກດີ. ເຈົ້າ. ເຊິ່ງວ່າໄດ້ມີຜູ້ຕອບເຂົ້າມາແລ້ວ ແລ້ວກໍມີຜູ້ໂຊກດີເຂົ້າມາແລ້ວສອງທ່ານ ເຊິ່ງວ່າທ່ານທຳອິດເປັນຜູ້ໂຊກດີກໍຄືຜູ້ໃຊ້ເຟສບຸກຊື່ວ່າ ອະນຸລັກ ລັດຕະນະ ເປັນຜູ້ທີ່ວ່າຕອບໄວໄດ້ອັນດັບທີໜຶ່ງ ເຊິ່ງວ່າຕອບຖືກເປັນຂໍ້ ຄ ຄວາຍ ເປັນພັກຄອມມູນິດອິນໂດຈີນ ເປັນຄຳຕອບທີ່ຖືກຕ້ອງ ແລະ ຜູ້ທີສອງເປັນຜູ້ທີ່ໄດ້ຈາກການສຸ່ມຂອງພວກເຮົາ ເຊິ່ງວ່າຕອບມາທີຫຼັງ ແຕ່ວ່າເປັນການສຸ່ມຂອງພວກເຮົາ ເຊິ່ງວ່າເປັນຜູ້ໃຊ້ເຟສບຸກທີ່ມີຊື່ວ່າ ອາທິດ VSB ກໍຂໍສະແດງຄວາມຍິນດີກັບຜູ້ທີ່ໂຊກດີນຳພວກເຮົາ ນຳກິດຈະກຳຖາມຕອບກັບພວກເຮົາໃນຂ່າວເຊົ້າລຸ້ນໃໝ່ ນຳພວກເຮົາໃນມື້ນີ້ດ້ວຍ. ເຈົ້າ, ເຊິ່ງວ່າກິດຈະກຳຖາມຕອບຊິງລາງວັນເນື່ອງໃນໂອກາດ 70 ປີວັນສ້າງຕັ້ງພັກປະຊາຊົນປະຕິວັດລາວ ພວກເຮົາຍັງຈະສືບຕໍ່ໄປເລື້ອຍໆ ແມ່ນແລ້ວ ຈົນເຖິງວັນທີ 22 ມີນາ 2025 ນີ້ ເຊິ່ງເປັນວັນສ້າງຕັ້ງພັກປະຊາຊົນປະຕິວັດລາວ ເຈົ້າ ຄົບຮອບ 70 ປີ. ສະນັ້ນກິດຈະກຳຂອງພວກເຮົາຈະມີຢູ່ໃນວັນຈັນ, ວັນພຸດ ແລະ ວັນສຸກ ເປັນການ ເຈົ້າ ໃຫ້ຄຳຖາມ ແລະ ມື້ຕໍ່ມາຈະເປັນການ ແມ່ນແລ້ວ ສະເຫຼີຍຄຳຕອບ ແລະ ກໍແຈ້ງລາຍຊື່ຜູ້ໂຊກດີ. ແມ່ນແລ້ວ. ສຳລັບຜູ້ໃດທີ່ຢາກມາຮ່ວມກິດຈະກຳດີໆນີ້ກັບພວກເຮົາ ກໍໃນມື້ອື່ນ ເຈົ້າ ພວກເຮົາຈະມາຖາມລາງວັນ ແລະ ທ່ານຜູ້ຊົມກໍສາມາດເຂົ້າມາຮ່ວມຕອບຄຳຖາມກັບທີມຂ່າວກັບພວກເຮົາໄດ້ໃນມື້ອື່ນ. ເຈົ້າ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າລຸ້ນໃໝ່ໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພວກເຮົາທັງສອງພ້ອມດ້ວຍທີມງານຂໍລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ. ສະບາຍດີ.